ເຄເນາະທຸກຄົນເນາະ. ທັກທາຍສະບາຍດີນັກຮຽນໝົດທຸກຄົນ. ມື້ນີ້ເຈີກັບໂຄ້ດຊາຍສອນເທຣດທອງເນາະ. ກະເຮົາເຈີກັນວັນອາທິດທີ 19 ເດືອນ 10 2025 ເນາະ. ກະນັກຮຽນທ່ານໃດທີ່ເຂົ້າມາແລ້ວ ກະກົດໄລກົດແຊອອກໄປໃຫ້ອາຈານແດ່ທຸກຄົນເນາະ. ຖືວ່າມື້ນີ້ອາຈານຈະມາສອນເນາະ ສຳລັບການແບັກເທສ EA ເນາະ ແລ້ວກະການເຊັດຄ່າການຣັນໃຫ້ເໝາະສົມເນາະ ໃຫ້ເໝາະສົມກັບສະພາບຕະຫຼາດເນາະ ໃຫ້ເໝາະສົມກັບສະພາບຕະຫຼາດເນາະ. ໃຜທີ່ເຂົ້າມາແລ້ວ ກົດໄລກົດແຊໃຫ້ອາຈານແດ່ເດີເນາະ. ໄດ້ຍິນສຽງອາຈານຊັດເຈນດີຫຼືບໍ່ເນາະ? ໂອເຄ ດຽວອາຈານຂໍອະນຸຍາດແຊຕົວເອງກ່ອນເດີ ປຶບໜຶ່ງເນາະທຸກຄົນເນາະ. ໃຜເຂົ້າມາແລ້ວກະພິມໜຶ່ງພິມສອງໃຫ້ອາຈານແດ່ເນາະ. ມື້ນີ້ເຮົາເຈີກັນວັນອາທິດເນາະ. ກະດຽວມື້ນີ້ອາຈານຈະມາສອນແບັກເທສເນາະ ແລ້ວກະຈະມາແນະນຳເນາະ ສຳລັບການເຊັດຄ່າການຣັນໂຕ EA ເທຣດເດີອິດສະຫຼະເນາະ ໃຫ້ມັນເໝາະສົມກັບທຶນເຮົາຫັ້ນລະໄປເນາະ. ໃຫ້ເຮົາເຂົ້າໃຈກ່ຽວກັບລະບົບກ່ອນເນາະ ກ່ອນເຮົາຈະມາໃຊ້ງານມັນເນາະ. ເພາະວ່ານັກຮຽນຫຼາຍຄົນທີ່ເອົາລະບົບອາຈານໄປໃຊ້ເນາະ ບາງຄົນກໍຍັງໃຊ້ບໍ່ເປັນຊ້ຳເນາະ ຍັງເຊັດບໍ່ເປັນຊ້ຳເນາະ. ມັນເຮັດໃຫ້ທຸກຄົນນະມີໂອກາດຈະຂາດທຶນເນາະ ຫຼືວ່າລ້າງພອດນຳຕະຫຼາດເນາະ. ໂຕນີ້ກໍປາສະຈາກບໍ່ໄດ້. ດັ່ງນັ້ນ ມື້ນີ້ອາຈານຈະມາອະທິບາຍໃຫ້ເນາະ ຫຼືວ່າຈະມາສອນໃຫ້ເນາະ ສຳລັບການເຊັດການຣັນລະບົບເນາະ ເຊັດແບບໃດໃຫ້ມັນເໝາະສົມກັບສະພາບຕະຫຼາດເນາະ ເວລາເຮົາຈະເທຣດເນາະ. ເອົາແບບນັ້ນເລີຍເນາະທຸກຄົນເນາະ ມື້ນີ້ເນາະ. ເອົາລະບົບໄປໃຊ້ແລ້ວບໍ່ຮູ້ວິທີເຊັດມັນເນາະ ຫຼືວ່າບໍ່ຮູ້ວິທີແບັກເທສ ຫຼືວ່າຕັ້ງຄ່າຕ່າງໆເນາະ. ໂຕນີ້ກໍຖືວ່າເປັນໂຈດອັນຕະລາຍເລີຍເນາະ ສຳລັບນັກຮຽນທີ່ເອົາ EA ເທຣດເດີອິດສະຫຼະໄປໃຊ້ເນາະ. ດັ່ງນັ້ນ ມື້ນີ້ອາຈານຈະມາແນະນຳເພີ່ມເຕີມເນາະ ກ່ຽວກັບໂຕລະບົບມັນເນາະ ວ່າເຮົາຈະເຊັດການຣັນແບບໃດເນາະ ເພື່ອເຮັດໃຫ້ພອດເຮົາເທຣດໄດ້ຢ່າງມີປະສິດທິພາບເນາະ. ເທຣດແລ້ວ ໂອເຄ ໂອກາດລ້າງພອດເຮົາມັນມີໜ້ອຍເນາະ ຫຼືໂອກາດທີ່ເຮົາຈະຂາດທຶນນຳຕະຫຼາດມີໜ້ອຍເນາະ. ມື້ນີ້ອາຈານຈະມາອະທິບາຍໃຫ້ຟັງເນາະ ແລ້ວກໍອາດຈະແບັກເທສໃຫ້ທຸກຄົນເບິ່ງເນາະ ເພື່ອໃຫ້ທຸກຄົນຫາຄ່າການຣັນໃຫ້ເໝາະສົມກັບທຶນເຮົາລະໄປເນາະ. ໂອເຄ ແຊໜ້າຈໍຂຶ້ນມາກ່ອນເນາະ. ໄດ້ຍິນສຽງອາຈານຊັດເຈນດີກະພິມໃຫ້ອາຈານແດ່ເນາະ. ເພາະວ່ານັກຮຽນຫຼາຍຄົນທີ່ຢູ່ໃນຫ້ອງເຮົາເນາະທຸກຄົນເນາະ. ກະຄັນຢູ່ໃນຫ້ອງອາຈານແລ້ວຫັ້ນ ພະຍາຍາມເຂົ້າມາເນາະ ພະຍາຍາມເຂົ້າມາເນາະ ເວລາອາຈານໄລຟ໌ສອນເນາະ. ຄັນວ່າບໍ່ເບິ່ງບົດຮຽນແລ້ວເຮົາຈະບໍ່ເຂົ້າໃຈເນາະ. ອັນນີ້ຕ້ອງເວົ້າຕາມຄວາມຈິງເລີຍເນາະທຸກຄົນເນາະ. ເວລາເຮົາບໍ່ໄດ້ເບິ່ງບົດຮຽນຫັ້ນ ມັນກໍຍາກເນາະທີ່ເຮົາຈະເຂົ້າໃຈກ່ຽວກັບຕະຫຼາດເນາະ. ດັ່ງນັ້ນເວລາອາຈານໄລຟ໌ສົດ ຫຼືອາຈານສອນຫັ້ນເນາະ ຜູ້ໃດທີ່ເປັນນັກຮຽນອາຈານ ຫຼືວ່າຜູ້ໃດທີ່ສະໝັກຮຽນນຳອາຈານຫັ້ນລະໄປເນາະ ກະຢາກໃຫ້ທຸກຄົນພະຍາຍາມເຂົ້າມາຫັ້ນແຫຼະເນາະ. ຄັນເຮົາບໍ່ເຂົ້າມາເບິ່ງອາຈານສອນ ມັນກະຍາກເນາະ ຈະເຂົ້າໃຈບົດຮຽນເຮົາເນາະ. ຄັນເຮົາເຂົ້າມາແລ້ວກະໂອເຄ ມັນກະອາດຈະຊ່ວຍໃຫ້ເຮົາເຂົ້າໃຈຕະຫຼາດໄດ້ຫຼາຍຂຶ້ນເນາະ ຫຼືວ່າກົນໄກການເຮັດວຽກລະບົບອາຈານໄດ້ຫຼາຍຂຶ້ນເນາະ ເພື່ອໃຫ້ທຸກຄົນທີ່ໃຊ້ງານເນາະ ລະບົບອາຈານ ຫຼືວ່າຈະເທຣດມືອີ່ຫຍັງກໍແລ້ວແຕ່ເນາະ ໃຫ້ເຮົາໃຊ້ຢ່າງມີປະສິດທິພາບເນາະ ເພື່ອລົດໂອກາດຂາດທຶນເນາະ ຫຼືວ່າລ້າງພອດນຳຕະຫຼາດນະ. ນີ້ຢາກໃຫ້ທຸກຄົນເຂົ້າໃຈແບບນັ້ນເລີຍເນາະ ສຳລັບຕົວລະບົບມັນເນາະ. ໂອເຄ ມີນັກຮຽນເຂົ້າມາແດ່ແລ້ວເນາະ. ສະບາຍດີເດີເນາະ ສະບາຍດີ. ດຽວເຮົາຈັກໜ້ອຍເຮົາຄ່ອຍເລີ່ມເນາະ. ໃຜເຂົ້າມາກໍລໍໜ້ອຍໜຶ່ງເນາະທຸກຄົນເນາະ. ໃຜມີຄຳຖາມຫຍັງເພີ່ມເຕີມກໍຖາມອາຈານໄດ້ເລີຍເນາະ. ຖືວ່າມື້ນີ້ຫັ້ນ ເຮົາຈະສອນກັນໂຕແບັກເທສກ່ອນເນາະ ໃນສ່ວນໂຕແບັກເທສຫັ້ນເນາະ ແລ້ວກໍການຫາຄ່າໃນການຣັນໃຫ້ມັນເໝາະສົມກັບທຶນເຮົາເນາະ ທຶນກັບບາລານເຮົາເນາະ ເວລາເຮົາໄປໃຊ້ພອດເຊັນ ຫຼືວ່າພອດສະແຕນດາດເນາະ. ມື້ນີ້ຖືອາຈານຈະມາເປີດລະບົບໃຫ້ທຸກຄົນເບິ່ງເນາະ ແລ້ວກໍຈະແບັກເທສໃຫ້ທຸກຄົນເບິ່ງຫັ້ນເນາະ ເພື່ອໃຫ້ທຸກຄົນຫາໃຊ້ຄ່າການຣັນໃຫ້ເໝາະສົມເນາະ. ອາຈານຄິດວ່າ ຫຼັງຈາກເຮົາສອນຕົວນີ້ໄປແລ້ວ ເຮົາເຖິງຈະໄປໂຕວິເຄາະຕະຫຼາດເນາະທຸກຄົນເນາະ ຈຶ່ງໄປໂຕວິເຄາະຕະຫຼາດກ່ອນເຮົາຈະຈົບໄລຟ໌ກັນມື້ນີ້. ໂອເຄ ກະສຳລັບໂຕ EA ເທຣດເດີອິດສະຫຼະເນາະ ທີ່ອາຈານເອົາໃຫ້ຫັ້ນເນາະ ມັນຈະເປັນໂຕນີ້ເລີຍເນາະທຸກຄົນເນາະ. ຕົວນີ້ຈະເປັນຕົວນີ້ທີ່ອາຈານລັອກແອັກເຄົາໃຫ້ເນາະ ຈະເປັນຕົວ MT4 ເດີເນາະ. ຜູ້ໃດທີ່ໃຊ້ MT4 ເນາະ ກໍສາມາດໃຊ້ງານ EA ອາຈານໄດ້ເນາະ ເພາະອາຈານຈະລັອກແອັກເຄົາໃຫ້ເນາະ. ດັ່ງນັ້ນ ສຳລັບການແບັກເທຣດເນາະ ຄັນເຮົາໄດ້ໄຟລ໌ A ໄປແລ້ວເນາະ ໃຫ້ເຮົາລັອກອິນຕົວແອັກເຄົາເຮົາຫັ້ນເນາະ ເຮົາກໍສາມາດແບັກເທຣດໄດ້ເລີຍເນາະທຸກຄົນເນາະ ແບັກເທຣດໄດ້. ແຕ່ວ່າຕົວນີ້ຫັ້ນ ອາຈານຈະໃຊ້ຕົວໂບຣກໄລຟ໌ໄຟແນນເນາະ ໃນການແບັກເທຣດເນາະ ເພາະວ່າມັນມີຖານດາຕ້າມັນຫຼາຍແລ້ວຢູ່ນີ້ເນາະ ອາຈານເຄີຍແບັກຜ່ານມາເນາະ ແລ້ວມັນສາມາດຈຳ ຫຼືວ່າເອົາໂຕທີ່ເຮົາເຄີຍແບັກຜ່ານມາຫັ້ນນະ ມາແບັກເທຣດຫັ້ນເນາະ. ດຽວອາຈານກັອບໂຕ EA ເທຣດເດີອິດສະຫຼະມາກ່ອນເນາະທຸກຄົນເນາະ ຈະເປັນໂຕນີ້ເລີຍເນາະ ເທຣດເດີອິດສະຫຼະ 2025 ຫັ້ນເນາະ. ໂອເຄ ດຽວເຮົາປິດໄປເນາະ ເຮົາປິດໄປ. ກະສຳລັບຫຼັກການເຮັດວຽກຂອງລະບົບເນາະ ດຽວອາຈານຈະອະທິບາຍໃຫ້ແບບນີ້ກ່ອນເນາະ. ຫຼາຍຄົນຈະບໍ່ເຂົ້າໃຈເນາະ ສຳລັບຕົວ EA ອາຈານນັ້ນເນາະ ແຕ່ວ່າອາຈານກໍໄດ້ສອນໄປຫຼາຍແລ້ວ ໄປຮອບໜຶ່ງສອງຮອບແລ້ວເນາະ ສຳລັບຫຼັກການເຮັດວຽກຂອງ EA ຫັ້ນເນາະ ມັນເຮັດວຽກແບບໃດເນາະ. ຜູ້ໃດທີ່ເຂົ້າຮຽນກໍໜ້າຈະເຂົ້າໃຈເນາະ ຜູ້ໃດທີ່ບໍ່ເຂົ້າກໍຈະບໍ່ຮູ້ຫຍັງເນາະທຸກຄົນເນາະ. ໂອເຄ ດຽວແຊເຕັມຈໍກ່ອນຊະເນາະ. ໂອເຄ ສັນຍານພາບເຮົາຂຶ້ນມາແລ້ວເນາະ. ອາຈານຈະອະທິບາຍແບບນີ້ກ່ອນເນາະ ສຳລັບຫຼັກການເຮັດວຽກຂອງລະບົບອາຈານນະເນາະ ມັນເຮັດວຽກແບບໃດເນາະ ແລ້ວມັນມີຫຍັງແດ່ເນາະ. ຕົວນີ້ຄືອາຈານເຄີຍບອກໄປແລ້ວເນາະ ອາຈານກໍໄດ້ບອກນັກຮຽນໄປແລ້ວເນາະ ວ່າໃນສ່ວນຕົວລະບົບຫັ້ນມັນມີຫຍັງແດ່. ດຽວເຮົາມາເວົ້າກັນອີກບາດໜຶ່ງເນາະ ເພື່ອໃຫ້ທຸກຄົນນັ້ນເຂົ້າໃຈເນາະ ລະບົບຫຼາຍຂຶ້ນເນາະ. ໂອເຄ. ໂອເຄເນາະທຸກຄົນເນາະ ເນີ້ຍ ສຳລັບໂຕ EA ເທຣດເດີອິດສະຫຼະຫັ້ນເນາະ ປະມານ 63 ສຳລັບໂຕ EA ເທຣດເດີອິດສະຫຼະຂອງອາຈານເນາະ EA ເທຣດເດີອິດສະຫຼະເນາະ. ໂອເຄເນາະ ສຳລັບ EA ຕົວນີ້ເນາະ ມັນເປັນ EA ທີ່ອາຈານພັດທະນາມາ 3 ປີເນາະ ແລ້ວໂຕທີ່ອາຈານເອົາໃຫ້ນັກຮຽນໄປໃຊ້ເນາະ ຫຼືວ່າໂຕທີ່ແຈກໃຫ້ນັກຮຽນຟຣີໄປໃຊ້ເນາະ ກໍຖືວ່າເປັນໂຕລ່າສຸດເນາະ ໂຕເປັນໂຕ full version ເລີຍເນາະທຸກຄົນເນາະ. ກໍຖືວ່າເປັນໂຕເຕັມໝົດແລ້ວໄປເນາະ ເວົ້າງ່າຍໆຊະເນາະ ສຳລັບໂຕ EA ເທຣດເດີອິດສະຫຼະເນາະ. ບັດນີ້ຫຼັກການເຮັດວຽກຂອງ EA ອາຈານມັນເປັນແບບໃດເນາະ? ອາຈານຈະຣັນ EA ເນາະ ຫຼືວ່າໃຊ້ EA ເຮົາເນາະ ຈະເຮັດວຽກໃນ time frame day ເນາະ. ເຊັດທີ່ອາຈານເອົາໃຫ້ກໍຄື ຈະເຮັດວຽກໃນ time frame day 1 ເນາະ ກໍຖືວ່າເປັນລະບົບແບບ follow trend ເນາະ. ຄັນຕະຫຼາດແລ່ນຂຶ້ນເນາະ ຫຼືຕະຫຼາດເປັນ trend ເນາະ ມັນຈະດີແກ່ລະບົບເຮົາເນາະ ເພາະວ່າໂອກາດມັນຈະຊົນ SL ເນາະ ຫຼືວ່າ TP ເນາະ SL ຫຼືວ່າ TP ມັນມີໂອກາດສູງເນາະ ທີ່ຈະຊົນ SL TP ເນາະ. ອັນນີ້ຄືເຮົາຣັນ ເປັນເຊັດທີ່ເຮົາຣັນໃນ time frame day 1 ເນາະ ແຕ່ວ່າເຮົາຈະຣັນແບບໃດເນາະ? ອັນນີ້ອາຈານໃຊ້ສູດຣັນແບບ RR 1 ຕໍ່ 1 ເນາະທຸກຄົນເນາະ RR 1 ຕໍ່ 1 ເນາະ ກໍຄື SL 1000 ຈຸດ TP 1000 ຈຸດເນາະ. ເຮົາຈະວັດກັນໄປເລີຍເນາະ ໂອກາດທີ່ຈະຊົນ SL TP ປະມານ 1000 ຈຸດເນາະ ວັດກັນໄປແບບນັ້ນເນາະ ພາຍໃນມື້ນັ້ນເນາະ. ບາດນີ້ ໂຕຕໍ່ມາເນາະ ສຳລັບໂຕ EA ມັນມີຫຍັງແດ່ ຈຸດເດັ່ນຂອງມັນເນາະ ສິ່ງທີ່ເຮົາສາມາດເອົາໄປເຊບພອດເຮົາເນາະ ຫຼືວ່າເຊບບາລານເຮົາໄດ້ເນາະ. ໜຶ່ງ ມັນຈະມີໂຕ max lot ເນາະ ອາຈານອະທິບາຍເນາະ max lot ເນາະ ໂຕນີ້ແມ່ນຫຍັງ max lot ເນາະ ກໍຄືເຮົາກຳນົດ lot ສູງສຸດຂອງລະບົບເນາະ. ຍົກຕົວຢ່າງ ເຮົາຣັນ EA 0.01 ຊະເນາະ ບາດນີ້ເຮົາບໍ່ຢາກໃຫ້ EA ເຮົາເທຣດ lot ທີ່ມັນສູງເກີນໄປເນາະ ຫຼືວ່າບໍ່ໃຫ້ມັນກາຍ 0.50 ຈັ່ງຊີ້ເນາະ. ໂອເຄ ສົມມຸດວ່າ EA ເຮົາຊົນ SL ເນາະ ຊົນ SL ຊົນ SL ເນາະ ແລ້ວຈົນມາຮອດ max lot ຕົວນີ້ເນາະ 0.05 ເນາະ ກໍຄືມັນຈະອອກແຕ່ 0.05 ໄປເລື້ອຍໆເນາະ ເວລາມັນຊົນ SL ເນາະ ຈົນກະທັ່ງ 0.05 ໄປຊົນ TP ເນາະ ມັນຈະກັບມາເທຣດໃນຮອບ 0.01 ໃໝ່ເນາະ. ອັນນີ້ຄືເພື່ອປ້ອງກັນບໍ່ໃຫ້ມັນຄູນ lot ຂຶ້ນໄປເນາະ ເວົ້າງ່າຍຄືເປັນການເຊບ lot ເຮົາເນາະ ສຳລັບຕົວ max lot ເນາະ. ບາດນີ້ຕົວຕໍ່ມາຂອງ EA ຈະມີຫຍັງອີກບາດນີ້ ອາຈານຕົວຢ່າງເນາະ ມັນມີຫຍັງອີກ? ມີ max lot ແລ້ວເນາະ ບາດນີ້ມັນມີ max order ເນາະທຸກຄົນເນາະ. Max order ແມ່ນຫຍັງເນາະ? Max order ກໍຄືຈຳນວນການເທຣດພາຍໃນມື້ເນາະ max order ຫຼືວ່າ order day ນັ້ນໄປເນາະ. ຈະມີຕົວຫຍັງເນາະ? ຕົວນີ້ກໍຄືຕົວນີ້ເນາະ max order ເນາະ max order ເນາະ. Max order ແມ່ນຫຍັງ? ເຮົາສາມາດກຳນົດ order ພາຍໃນມື້ນັ້ນໄດ້ເນາະ ວ່າຈະໃຫ້ລະບົບຫັ້ນເທຣດໜຶ່ງ order ສອງ order ສາມ order ສີ່ order ຫຼືວ່າຫ້າ order ພາຍໃນມື້ເນາະ. ຄັນລະບົບມັນເທຣດມື້ລະໜຶ່ງ order ມັນຊົນ SL TP ຈົບ ມັນຈະບໍ່ເທຣດຕໍ່ເນາະ ມັນກໍເທຣດພຽງແຕ່ໜຶ່ງ order ເນາະ. ໂຕກຳນົດ max order ນີ້ມັນຈະເໝາະແບບຫຍັງ? ເໝາະກັບໃຜນະ? ເໝາະກັບຄົນທີ່ທຶນໜ້ອຍເນາະ ຫຼືວ່າເຮົາໃຊ້ພອດນ້ອຍໃນການເທຣດເນາະ ເຮົາສາມາດກຳນົດ max order ໄດ້ເນາະ. ແລະ ຂໍ້ດີຂອງການໃຊ້ max order ກໍຄື ໜຶ່ງເນາະ ມັນຈະເຮັດໃຫ້ລະບົບເຮົາຫັ້ນເທຣດຈົບພາຍໃນມື້ນັ້ນເລີຍ. ໂອເຄ ສົມມຸດວ່າເຮົາໃສ່ປະມານສາມ order ຊະເນາະ ໂອເຄ ສະແດງວ່າ EA ເຮົາຈະເທຣດທອງເນາະ ຫຼືວ່າເທຣດທອງຄຳໃນຮອບພາຍໃນມື້ນັ້ນປະມານ 3,000 ຈຸດເນາະ. ຄັນວ່າ ໂອເຄ ລະບົບມັນ buy ເນາະ ມັນຊົນ SL TP ໄປ 1,000 ຈຸດສາມຄັ້ງ ກໍຖືວ່າຈົບເນາະ ກໍຖືວ່າຈະເທຣດທອງສະເລ່ຍປະມານມື້ລະ 3,000 ຈຸດເນາະ ຄັນມັນວິ່ງໄປ. ຍົກຕົວຢ່າງ ຄັນເຮົາໃຊ້ສາມ order ຕົວນີ້ຂໍ້ດີຄືມັນເປັນການເຊຟບໍ່ໃຫ້ EA ເຮົາເທຣດດຸ ກໍຄືເທຣດຈົບມື້ຕໍ່ມື້ ກໍຖືວ່າລອດຕົວໄປ ສຳລັບເທຣດຕົວນີ້ເນາະ. ອາຈານຍົກຕົວຢ່າງເນາະ ສຳລັບຕົວ EA ຫັ້ນເນາະ ຢາກໃຫ້ເຂົ້າໃຈແບບນັ້ນກ່ອນເນາະ ກ່ອນເຮົາຈະມາໃຊ້ລະບົບເນາະ. ຄັນເຮົາບໍ່ເຂົ້າໃຈລະບົບ ມັນກໍໃຊ້ບໍ່ເປັນເນາະທຸກຄົນເນາະ ເຮົາກໍຈະບໍ່ຮູ້ໃຊ້ເນາະ. ບາດນີ້ໂຕສຸດທ້າຍ ຈະມີຫຍັງອີກ ໂຕທີ່ມັນເຊຟເນາະ ມັນຈະມີໂຕ close balance ເນາະ ຫຼືວ່າປິດ balance ເຮົາເນາະ ປິດເງິນທຶນເຮົາລະໄປເນາະ. ຕົວນີ້ຄັນເຮົາໄປເປີດໄວ້ເນາະ ຍົກຕົວຢ່າງ ສົມມຸດວ່າພອດເຮົາຣັນຢູ່ປະມານ 1,000 ຫຼຽນຊະເນາະ ຄັນເຮົາຈະໃຫ້ balance ເຮົາເຫຼືອປະມານ 500 ເນາະ ເຮົາໄປໃສ່ໄວ້ເນາະ ເຮົາເປີດຕົວນັ້ນໄວ້ ໃສ່ໄວ້ ສະແດງວ່າເນາະ ລະບົບມັນຈະເອົາພຽງແຕ່ເງິນ 500 ຂອງທຶນຕົວນີ້ມາເທຣດເນາະ ເທຣດ ຄັນວ່າມັນຂາດທຶນ ຫຼືວ່າຕິດລົບເນາະ ຈົນ balance ເຮົາເຫຼືອ 500 ເນາະ ລະບົບມັນຈະປິດອອໂຕ້ໃຫ້ ມັນຈະບໍ່ເຮັດໃຫ້ເຮົາຫັ້ນເທຣດຕໍ່ເນາະ. ຕົວນີ້ມັນເປັນການເຊຟພອດເຮົາ ເພື່ອບໍ່ໃຫ້ເຮົາໃຊ້ EA ແລ້ວພອດແຕກເນາະ ຫຼືວ່າໃຫ້ມັນລ້າງ ໃຫ້ເຂົ້າໃຈແບບນັ້ນເນາະ ສຳລັບໂຕໃຊ້ງານ EA Trader ອິດສະຫຼະເນາະ. ມັນມີໂຕທີ່ເຮົາສາມາດ connect ຫຼືວ່າເຊຟທຶນເຮົາໄດ້ເນາະ ເວລາເຮົາໄປໃຊ້ລະບົບເນາະ. ອັນນີ້ອາຈານຍົກຕົວຢ່າງໃຫ້ເຫັນພາບແບບນັ້ນເນາະ. ຄັນເຮົາເອົາລະບົບໄປໃຊ້ແລ້ວເຮົາບໍ່ເຂົ້າໃຈ ມັນກໍຍາກເນາະທຸກຄົນເນາະ ມັນກໍຍາກ ມັນສ່ຽງທີ່ຈະເຮັດໃຫ້ທຸກຄົນຫັ້ນພອດແຕກເນາະ ຫຼືວ່າລ້າງພອດເນາະ. ຄືທິດແລ້ວນີ້ເນາະ ກໍມີເນາະ ທີ່ລ້າງພອດໄປເນາະ ແລ້ວກໍເຮົາບໍ່ມີພື້ນຖານກັບຕະຫຼາດແດ່ເນາະ ມັນກໍເຮັດໃຫ້ເຮົາຫັ້ນເສຍເງິນໂດຍທີ່ບໍ່ຈຳເປັນເລີຍ ອາຈານຄິດວ່າເນາະ. ບໍ່ແມ່ນວ່າເຫັນລະບົບອາຈານເທຣດມີກຳໄລແລ້ວ ໂອ້ ໃຈໃຫຍ່ເນາະ ໄປເອົາທຶນມາເທຣດ ຫຼືວ່າເອົາທຶນໜັກມາຕາມຈັ່ງຊີ້ເນາະ. ອັນນີ້ຈຸດອັນຕະລາຍທີ່ສຸດເນາະ ແລ້ວຕາມກໍບໍ່ໄດ້ປຶກສາເລີຍເນາະ ມັນກໍເປັນສ່ຽງເນາະ. ດັ່ງນັ້ນ ຄັນເຮົາຈະເທຣດເນາະ ເຮົາເປັນມືໃໝ່ ຄືອາຈານເຄີຍຢ້ຳແລ້ວເນາະ ເຮົາບໍ່ຈຳເປັນຕ້ອງເອົາທຶນຮ້ອນມາເທຣດໃນຕະຫຼາດເນາະ. ເຮົາຈະເທຣດມື ຫຼືວ່າໃຊ້ລະບົບອີ່ຫຍັງກໍແລ້ວແຕ່ເນາະ ອາຈານຢ້ຳຕະຫຼອດເລີຍນະວ່າເຮົາເລີ່ມຕົ້ນໃໝ່ເນາະ ສິ່ງທີ່ເຮົາຕ້ອງເຮັດກໍຄືເຮົາຕ້ອງຫາຄວາມຮູ້ກ່ຽວກັບຕະຫຼາດໃຫ້ມັນໄດ້ກ່ອນເນາະ. ບໍ່ແມ່ນວ່າເຫັນເຂົາເຮັດກຳໄລແລ້ວເຮົາໄປສະອອນເຂົາເນາະ ມັນບໍ່ແມ່ນແບບນັ້ນເນາະ. ອັນນີ້ອາຈານເຄີຍເວົ້າໄປແລ້ວເນາະ. ຫຼັງຈາກນັ້ນໃຫ້ທຸກຄົນຫັ້ນເຂົ້າໃຈມັນເນາະ ເຂົ້າໃຈມັນ. ເຮົາຈະຂາດທຶນ ຫຼືວ່າຕິດລົບ ເຮົາຊິໃຊ້ລະບົບຫຍັງກໍແລ້ວແຕ່ເນາະ ທຸກຢ່າງຂຶ້ນຢູ່ກັບຕົວເຮົາເອງເນາະ. ຍົກຕົວຢ່າງເນາະ ໃຫ້ເຫັນພາບແບບນັ້ນເນາະ. ຍົກຕົວຢ່າງເນາະ ສົມມຸດເຮົາຮຽນຂັບລົດຊະ ອາຈານຍົກຕົວຢ່າງເນາະ ເຮົາຮຽນຂັບລົດເນາະ ຍົກຕົວຢ່າງເນາະ. ໂອເຄ ເຮົາຮຽນຂັບລົດເນາະ ຮຽນຂັບລົດເນາະທຸກຄົນເນາະ ຮຽນຂັບລົດເນາະ. ສົມມຸດວ່າລົດທີ່ເຮົາຂັບຫັ້ນນະເນາະ ລົດທີ່ເຮົາຂັບເກີດອຸບັດຕິເຫດເນາະ ເກີດອຸບັດຕິເຫດເນາະ ເກີດອຸບັດຕິເຫດ ຫຼືວ່າເຮັດໃຫ້ເຮົາຫັ້ນເຈັບໂຕ ຫຼືວ່າເຖິງຂັ້ນອັນນັ້ນ ເສຍຊີວິດຊະ ຍົກຕົວຢ່າງເນາະ. ບັດນີ້ເຮົາຕ້ອງຖາມກ່ອນເນາະ ອາຈານຕົວຢ່າງເນາະ ສົມມຸດເຮົາຮຽນຂັບລົດແລ້ວລົດເກີດອຸບັດຕິເຫດເນາະ ເຮັດໃຫ້ເຮົາບາດເຈັບຊະ ເອົາຕົວຢ່າງ ເຖິງຂັ້ນເສຍຊີວິດກັບບາດເຈັບເນາະ. ສິ່ງທີ່ເຮົາຕ້ອງໂທດເນາະ ເຮົາຈະໂທດໃຜເນາະ? ຍົກຕົວຢ່າງເນາະ ໜຶ່ງເນາະ ເຮົາຈະໂທດເຈົ້າຂອງລົດບໍ່ເນາະ ຄົນທີ່ຜະລິດລົດອອກມາເນາະ ອາຈານຍົກຕົວຢ່າງເນາະ ເຮົາຈະໂທດຄົນທີ່ຜະລິດລົດອອກມາບໍ່? ຫຼືວ່າສອງ ເຮົາຈະໂທດຖະໜົນຫົນທາງເນາະ ຖະໜົນຫົນທາງ ຫຼືວ່າເຮັດໃຫ້ເຮົາຂັບຍາກເນາະ. ສາມມາກໍຄືໂຕເຮົາເອງເນາະ. ມັນຈະມີຢູ່ສາມຢ່າງເນາະ. ສົມມຸດເຮົາເກີດອຸບັດຕິເຫດ ເຮົາຮຽນຂັບລົດໃໝ່ເນາະ ລົດນີ້ມັນລົດດີບໍ່ເນາະ? ຍົກຕົວຢ່າງເນາະ ຄັນລົດດີນີ້ເນາະ ທາງດີເດ້ຊະເນາະ ສະແດງວ່າເກີດກັບຕົວເຮົາເອງເນາະ ທີ່ປະໝາດເນາະ. ຍົກຕົວຢ່າງ ສົມມຸດວ່າ ໂອເຄ ສົມມຸດເຮົາຂັບໄປຊື່ໆເນາະ ຂັບໄປຊື່ໆເນາະ ມັນມີຢູ່ສາມຢ່າງນີ້ ເຮົາຈະໂທດໃຜເນາະ ຄັນເຮົາເກີດອຸບັດຕິເຫດເນາະ ຄັນເຈົ້າໂທດ ເຮົາຈະໂທດເຈົ້າຂອງລົດ ຫຼືວ່າຄົນທີ່ຜະລິດລົດມາບໍ່ເນາະ ຫຼືວ່າເຮົາຈະໂທດຖະໜົນຫົນທາງເນາະ ຫຼືວ່າເຮົາຈະໂທດໂຕເຮົາເອງເນາະ ວ່າເຮົາຂັບລົດຍັງບໍ່ທັນແຂງພໍເນາະ ພາອອກເດີດເນາະ ຫຼືວ່າພາ ເວົ້າງ່າຍຄືເຮົາບໍ່ທັນໄດ້ເກັ່ງເນາະ ເຮົາພາເດີນທາງຊື່ໆເນາະ ມັນກໍເລີຍສ່ຽງເຮັດໃຫ້ເຮົາເກີດອຸບັດຕິເຫດ ໃຫ້ເຂົ້າໃຈແບບນັ້ນ. ການເທຣດກໍຄືກັນເນາະ ຄັນເຮົາເລີ່ມຕົ້ນໃໝ່ ອາຈານກໍເຄີຍບອກໄປແລ້ວເນາະ ເຮົາໃຊ້ທຶນປະມານ 10 ດອນ 20 ດອນເນາະ ໃຊ້ງົບປະມານບໍ່ເກີນ 100 ກໍພໍແລ້ວເນາະ ອາຈານເຄີຍຢ້ຳໄປແລ້ວເນາະ ໃຊ້ພອດເຊັນໃນການຝຶກເທຣດ ໃນການເທຣດເນາະ ໂຕນີ້ມັນຈະຊ່ວຍໃຫ້ເຮົາຫັ້ນຂາດທຶນໜ້ອຍໃນຕະຫຼາດ ເວລາເຮົາເລີ່ມຕົ້ນໃໝ່ເນາະ ມັນຈະເຮັດໃຫ້ເຮົາຫັ້ນເລີ່ມຕົ້ນຢ່າງຖືກວິທີ. ເຫັນບໍ່? ຄຳວ່າຖ້າຂັບເກັ່ງກໍຂັບຂຶ້ນພູກໍສະບາຍເນາະ ແມ່ນແລ້ວເນາະ ທຸກຢ່າງຂຶ້ນຢູ່ກັບໂຕເຮົາເອງເນາະ ບໍ່ແມ່ນວ່າເຮົາເກີດອຸບັດຕິເຫດ ເຮົາຈະໄປໂທດເຈົ້າຂອງລົດ ມັນບໍ່ແມ່ນເນາະ ໂທດຄົນຜະລິດລົດ ມັນບໍ່ແມ່ນເນາະ ບໍ່ນັ້ນລົດທີ່ເຂົາເຮັດອອກມາເນາະ ຄັນລູກຄ້າເຂົາຜະລິດ ເກີດອຸບັດຕິເຫດເນາະ ເຈົ້າຂອງ ຜູ້ຜະລິດລົດກໍ ມັນກໍຕ້ອງມາຮັບຜິດຊອບໝົດລະເນາະ ມັນກໍບໍ່ມີຫຍັງແລ້ວເນາະ ຢູ່ບ້ານເຮົາ ມັນຈະເປັນແບບນັ້ນເລີຍ. ດັ່ງນັ້ນ ທຸກຢ່າງມັນຂຶ້ນຢູ່ກັບໂຕເຮົາເອງເນາະ ເຮົາຈະເກັ່ງຫຼືບໍ່ເກັ່ງຂຶ້ນຢູ່ກັບໂຕເຮົາເອງເນາະ ຄັນລົດອີຮ້າງເນາະ ແຕ່ວ່າທັກສະການຂັບເຮົາມັນໄດ້ເລື່ອງເນາະ ມັນກໍເຮັດໃຫ້ເຮົາເດີນທາງຢ່າງປອດໄພແລ້ວ ຍົກຕົວຢ່າງເນາະ ບັດນີ້ເຖິງເຮົາຈະຂັບລົດດີກໍແລ້ວແຕ່ເນາະ ແຕ່ວ່າທັກສະໃນການຂັບລົດເຮົາຍັງບໍ່ໄດ້ ມັນກໍສ່ຽງເຮົາຈະເກີດອຸບັດຕິເຫດເນາະ ໃນຕະຫຼາດຄືກັນເນາະ ມັນບໍ່ມີວ່າລະບົບໃດດີ ລະບົບໃດຖືກ ທຸກຢ່າງຂຶ້ນກັບດຸນລະພິນິດທີ່ເຮົາຈະເອົາໄປໃຊ້ເນາະ ອັນນີ້ອາຈານຍົກຕົວຢ່າງໃຫ້ເຫັນພາບອັນນັ້ນ ເສັ້ນທາງຂອງການເປັນເທຣດເດີມັນຈະເປັນແບບນັ້ນ ຢາກໃຫ້ທຸກຄົນເຂົ້າໃຈແບບນັ້ນເລີຍເນາະ ອາຈານຍົກຕົວຢ່າງຄື ຊ່ວງທີ່ມັນທຸບລົງມາເນາະ ດຽວອາຈານປິດນີ້ກ່ອນຊະ ທຸກຄົນເນາະ. ອາທິດແລ້ວນີ້ເປັນຫຍັງ ອັນນັ້ນອາຈານມັນຈຶ່ງລອດມາໄດ້ເນາະ ຍົກຕົວຢ່າງເນາະ ຊ່ວງທີ່ຂ່າວທຸບເນາະ ບໍ່ແມ່ນວ່າລະບົບອາຈານດີເນາະ ອາຈານບໍ່ໄດ້ວ່າລະບົບອາຈານດີເນາະ ເປັນຫຍັງໂຕ EA ອາຈານຈຶ່ງຜ່ານມາໄດ້ເນາະ ດຽວອາຈານຍົກຕົວຢ່າງເນາະ ຜ່ານມາແບບໜັກໆເລີຍເນາະ ທຸກຄົນເນາະ ມັນກໍຂຶ້ນຢູ່ກັບປະສົບການເຮົາໃຊ້ລະບົບເນາະ ເຮົາເຂົ້າໃຈກັບລະບົບເນາະ ມັນບໍ່ແມ່ນວ່າໂຊກຊ່ວຍເຮົາເນາະ ໃຫ້ເຂົ້າໃຈແບບນັ້ນເນາະ. ເຊື່ອມຕໍ່ໄດ້ບໍ່? ດຽວອາຈານເຊື່ອມກັນນະ ແປັບໜຶ່ງ. ດຽວອາຈານຈະເປີດຕະຫຼາດມື້ວັນສຸກເນາະ ທີ່ມັນທຸບລົງມາໜັກໆເນາະ ໃຫ້ທຸກຄົນເບິ່ງເນາະ. ໄດ້ບໍ່? ຄັນເຊື່ອມບໍ່ໄດ້ກໍບໍ່ເປັນຫຍັງເນາະ ຄັນເຊື່ອມບໍ່ໄດ້ກໍບໍ່ເປັນຫຍັງ. ຢ້ານເນັດເຮົາມັນຊ້າ. ໄດ້ຫຼືບໍ່ໄດ້? ມັນຕິວໆແລ້ວ ຄືຊິບໍ່ສົ່ງແລ້ວ ອາຈານຄິດວ່າ. ໂອເຄ ບໍ່ເປັນຫຍັງເນາະທຸກຄົນເນາະ ບໍ່ຂຶ້ນກໍຢ່າມັນຊະ ບໍ່ເປັນຫຍັງ. ເອົາຕົວນີ້ກ່ອນກໍໄດ້ ອາຈານຈະເຊື່ອມຕົວນີ້ເອົາຊະ ປິດໃໝ່. ໂອເຄ ເພາະວ່າດຽວເຮົາເບິ່ງໂຕມັນເທຣດອາທິດແລ້ວນີ້ເນາະ ອາຈານຈະເປີດລະບົບມັນເທຣດເນາະ. ໂອເຄນະທຸກຄົນເນາະ ເນຍ ເຮົາມາເບິ່ງສັບດາແລ້ວນີ້ເນາະ ມາເບິ່ງມັນເທຣດຊະ ອາທິດແລ້ວນີ້ເນາະ ອາຈານເບິ່ງເນາະ ອາຈານເປີດມື້ວັນຈັນໃຫ້ເບິ່ງເນາະ. ອັນນີ້ຄືໂຕ EA ເທຣດເດີອິດສະຫຼະທີ່ອາຈານລັນຫັ້ນເນາະ. ມາເບິ່ງຊັອດທີ່ມັນທຸບມື້ວັນສຸກຫັ້ນເນາະ ຖືວ່າໜັກບໍ່? ມັນກໍໜັກເອົາເລື່ອງແຫຼະເນາະ. ວັນສຸກນີ້ຖືວ່າໜັກເອົາເລື່ອງເລີຍເນາະທຸກຄົນເນາະ. ແຕ່ວ່າອາຈານພອດນີ້ ອາຈານບໍ່ໄດ້ໄປຄອນໂທລໄປສັງມັນເນາະ ມີແຕ່ອາຈານເຊັດການຣັນໃຫ້ມັນເໝາະສົມກັບສະພາບຕະຫຼາດຊື່ໆເນາະ. ແລ້ວກໍມີອໍເດີທີ່ມັນຄ້າງຫັ້ນເນາະ. ອັນນີ້ອາຈານໃຊ້ລັອດປະມານ 0.25 ເລີ່ມຕົ້ນເນາະ ສຳລັບໂຕພອດ 200,000 ເຊັນຫັ້ນເນາະ ຍົກຕົວຢ່າງເນາະ. ເຮົາມາເບິ່ງປະຫວັດມື້ວັນຈັນເນາະ ມັນກໍຖືວ່າຜ່ານມາໄດ້ເນາະ ວັນຈັນເນາະ ແລ້ວກໍວັນອັງຄານນີ້ກໍຖືວ່າຜ່ານມາໄດ້ເນາະ. ບາດນີ້ມາເບິ່ງວັນພຸດເນາະ ມັນກໍຍັງເອົາຕົວລອດມາໄດ້ຢູ່ເນາະ ກໍຖືວ່າເທຣດແຕ່ຝັ່ງບາຍຫັ້ນເນາະ ຍົກຕົວຢ່າງ ຫຼືວ່າວັນພະຫັດ ຍົກຕົວຢ່າງ ກໍຍັງຖືວ່າເອົາລອດຢູ່ເນາະ. ບາດນີ້ມາເບິ່ງວັນສຸກເນາະ ວັນສຸກກໍຖືວ່າຍັງເອົາຕົວລອດມາໄດ້ເນາະ ເອົາຕົວລອດມາໄດ້ ຊ່ວງທີ່ທຸບໜັກທີ່ສຸດເນາະ. ອັນນີ້ໂຕ EA ເທຣດເດີອິດສະຫຼະ ຍົກຕົວຢ່າງເນາະ ອາຈານຍົກຕົວຢ່າງໃຫ້ເຫັນພາບອັນນັ້ນ. ບາດນີ້ເຮົາມາເບິ່ງລະບົບກ່ອນເນາະ ດຽວອາຈານຈະແບັກເທສໃຫ້ທຸກຄົນເບິ່ງເນາະ ວ່າເຮົາຈະເຊັດແບບໃດໃຫ້ເໝາະສົມເນາະ ແລະ ເຊັດທີ່ອາຈານໃຊ້ໂຕປັດຈຸບັນນີ້ ອາຈານເຊັດແບບໃດເນາະ ທີ່ຣັນ ແລ້ວມາເບິ່ງເຊັດທີ່ເຮົາຈະໃຊ້ເນາະ ຫຼືວ່າງົບທີ່ເຮົາມີຈະຣັນຫັ້ນເນາະ ເຮົາຈະເຊັດແບບໃດໃຫ້ເໝາະສົມເນາະ ເພື່ອໃຫ້ລະບົບເຮົາມັນບໍ່ແພ້ເນາະ ຫຼືວ່າໃຫ້ EA ເຮົາສາມາດເທຣດ ແລະ ຢູ່ນຳຕະຫຼາດໄດ້ເນາະ. ຢາກໃຫ້ທຸກຄົນເຂົ້າໃຈແບບນັ້ນເນາະ ເວລາຈະຣັນ EA ເນາະ. ໂອເຄ ດຽວອາຈານປິດນີ້ກ່ອນເນາະ. ກຳລັງຣີໂມດເຂົ້າມາໜ້ອຍໜຶ່ງເນາະທຸກຄົນເນາະ. ດຽວເຮົາຈະຈຶ່ງໄປໂຕແບັກເທສເດີເນາະ. ດຽວອາຈານເບິ່ງ ເປີດເຊັດທີ່ອາຈານຣັນໃຫ້ທຸກຄົນເບິ່ງກ່ອນເນາະ. ເອົາເຊັດທີ່ອາຈານໃຊ້ຍົກຕົວຢ່າງເນາະ. ໂອເຄ ໂອ້ ບໍ່ແມ່ນຕົວນີ້ ບໍ່ແມ່ນກັນ. ໂອເຄນະທຸກຄົນເນາະ ເນີ້ຍ ອັນນີ້ຈະເປັນເຊັດທີ່ອາຈານໃຊ້ເນາະ ເຊັດທີ່ອາຈານໃຊ້ເນາະ. ຄລິກຂວາໄດ້ບໍ່? ເມັດຊາ ໂອເຄ ມາແລ້ວເນາະ. ນີ້ ຕົວນີ້ຈະເປັນເຊັດທີ່ອາຈານໃຊ້ນະເນີ້ຍ. ອາຈານໃຊ້ລັອດປະມານ 0.25 ເນາະ ລັອດເລີ່ມຕົ້ນມັນເນາະ ເຊັດນີ້ເນາະ. ແຕ່ວ່າອາຈານຫາກໍຊິມາປັບລົງປະມານເປັນ 0.20 ເນາະ ເພື່ອວັດການສະວິງພາຍໃນ 20,000 ຈຸດເນາະ ລົດລັອດມັນລົງໄປອີກເນາະ ກໍຈະໄດ້ເຊັດປະມານນີ້ເນາະ. ອັນນີ້ຄືເຊັດຣັນເຕັມແມັກລະບົບເນາະ ຈະບໍ່ແມ່ນ ກໍຄືເຊັດຕົວນີ້ອາຈານຈະໃຫ້ມັນເທຣດແບບ 24 ຊົ່ວໂມງໄປເລີຍເນາະ ເຊັດນີ້ເນາະ. ເຊັດແບບນີ້ຫັ້ນ ຖາມວ່າສ່ຽງບໍ່? ສ່ຽງນະທຸກຄົນເນາະ ສ່ຽງ ສ່ຽງກໍຕ້ອງເບິ່ງບາລານທີ່ເຮົາໃຊ້ເນາະ ກໍຕ້ອງເບິ່ງບາລານທີ່ເຮົາໃຊ້ຫັ້ນ ກໍຄືອາຈານຈະໃຫ້ມັນໃຊ້ລັອດປະມານ 0.20 ເນາະ ຕົວລັອດ X ມັນສອງເນາະ ຕົວແມັກລັອດນີ້ກໍຄືເຮົາໃສ່ 100 ເລີຍເນາະ. ພວກນີ້ອາຈານບໍ່ໄດ້ກຳນົດແມັກອໍເດີມັນເນາະ ກໍຖືວ່າໃຫ້ມັນເທຣດແບບ 24 ຊົ່ວໂມງໄປເລີຍເນາະ ຂອງລະບົບເນາະ ແລ້ວກໍບໍ່ໄດ້ກຳນົດຄວາມສ່ຽງຂອງມັນເນາະ ວ່າຈະໃຫ້ບາລານເຮົາເຫຼືອເທົ່າໃດເນາະ ເຖິງຈະໃຫ້ລະບົບມັນຢຸດເນາະ. ອັນນີ້ອາຈານເຊັດແບບເຮົາຍອມຮັບໄດ້ ເວົ້າງ່າຍໆຊະເນາະ ແລ້ວກໍລະນີແບບນີ້ເນາະ ຍົກຕົວຢ່າງ ບາດນີ້ ກໍລະນີທີສອງເນາະ ດຽວອາຈານປິດຕົວນີ້ໄປກ່ອນຊະ. ອາຈານຈະມີເຊັດຕົວນີ້ໃຫ້ທຸກຄົນເບິ່ງໜ້ອຍໜຶ່ງເນາະ ເຊັດຕົວນີ້ເນາະ. ອັນນີ້ອາຈານຈະເປັນເຊັດທີ່ອາຈານໃຊ້ປະມານ ຈະຣັນໃຫ້ທຸກຄົນເບິ່ງເປັນຕົວຢ່າງເນາະ ສຳລັບຜູ້ທີ່ຈະເອົາໄປໃຊ້ຫັ້ນ ເຊັດສຳລັບຜູ້ທີ່ທຶນໜ້ອຍເນາະ ອາຈານຄິດວ່າເນາະ. ຕົວນີ້ຈະເປັນເຊັດແບບມື້ລະຫ້າອໍເດີເນາະ ກໍຄືມັນຈະເທຣດຫ້າອໍເດີເນາະ 1,000 ຈຸດເນາະ ກໍຄືມື້ໜຶ່ງເນາະ ສະເລ່ຍເນາະ ຄັນຈະຊວນ SLTP ກໍເຮົາຈະຫຼິ້ນປະມານ 5,000 ຈຸດເທົ່ານັ້ນພາຍໃນມື້ເນາະ ອີງສະພາບທອງຄຳທີ່ມັນວິ່ງແບບປະມານນັ້ນນະ. ນີ້ຍົກຕົວຢ່າງເນາະ ຄືເຊັດແບບນີ້ເນາະ ໂອເຄ ລັອດເລີ່ມຕົ້ນ 0.01 ເນາະ ລັອດ X ເຮົາເນາະ ບາດນີ້ແມັກລັອດເຮົາຈະໃສ່ປະມານເທົ່າໃດ ເຫັນບໍ່? ແມັກລັອດອາຈານຈະໃສ່ປະມານຫ້າເນາະ ກໍຄືໃຫ້ມັນຮອດຫ້າລັອດແລ້ວກໍພໍເນາະ ເວລາມັນຂຶ້ນໄປຮອດພຸ້ນເນາະ. ສ່ວນຕົວສຳຄັນກໍຄືຈະເປັນຕົວນີ້ເນາະ ຕົວແມັກອໍເດີເດເຮົາ ກໍຄືຈະໃຫ້ມັນເທຣດປະມານຫ້າອໍເດີພາຍໃນມື້ນັ້ນ ຈົບເກມເນາະ. ສ່ວນຕົວນີ້ກໍຄື SLTP 1000 ຈຸດເນາະທຸກຄົນເນາະ. ບາດນີ້ໂຕບາລານລິກໂຕນີ້ເນາະ ຄັນອາຈານເປີດໄວ້ເນາະ ຍົກຕົວຢ່າງ ຄັນອາຈານເປີດເປັນທຣູໄວ້ຫັ້ນເນາະ ໂອເຄ ພອດເຮົາມີຢູ່ປະມານ 5000 ເຊັນເນາະ 5000 ເຊັນເນາະ. ສົມມຸດວ່າ ໂອເຄ ເຮົາຈະໃຫ້ລະບົບມັນຢຸດເທຣດເນາະ ບາລານເຮົາເຫຼືອປະມານ 250 ເນາະ ຫຼືວ່າ 2500 ເນາະ ຍົກຕົວຢ່າງຈັ່ງຊີ້. ໂອເຄ ຄັນບາລານເຮົາເຫຼືອເທົ່ານີ້ຫັ້ນເນາະ ກໍຖືວ່າລະບົບເຮົາຈະຢຸດເທຣດເນາະ. ໂອເຄ ສົມມຸດອາຈານກົດຕົວນີ້ໄປ ຍົກຕົວຢ່າງຊະ ປຶບ ເນາະ ກໍຖືວ່າເຮົາຈະເທຣດມື້ລະຫ້າອໍເດີເທົ່ານັ້ນເນາະ ບໍ່ໄດ້ຊີຣຽສຫຍັງເລີຍເນາະ ໃນການເທຣດເນາະ. ຍົກຕົວຢ່າງ ເພາະວ່າບາງເທື່ອຂ່າວມັນຜັນຜວນແຮງເນາະ ອັນນີ້ຄືເຮົາເຊັດເອົາເດີເນາະ ອາຈານຍົກຕົວຢ່າງເຊັດເນາະ. ສົມມຸດໂຕລັອດ X ກໍຄືໂຕລັອດມາຕິເກວເດີເນາະ ໂຕລັອດ X ຈະເປັນລັອດມາຕິເກວເນາະ ໂຕລັອດ X ນີ້ເນາະ ກໍຄືສົມມຸດເຮົາອອກ 0.01 ເນາະ ເວລາມັນຊົນ SL ຫັ້ນເນາະ ມັນຈະເອົາສອງມາຄູນນີ້ເນາະ ມັນຈະອອກ 0.02 ໃຫ້ເຮົາເນາະ. ແລ້ວຄັນ 0.02 ເຮົາຊົນ SL ອີກ ມັນຈະອອກ 0.04 ໃຫ້ເຮົາເນາະ ກໍຄືຄູນໄປເນາະ. ການຄູນແມັກລັອດກໍຄືເພື່ອເອົາອໍເດີທີ່ມັນໃຫຍ່ນີ້ເນາະ ເວລາມັນເທກໂປຣຟິດເນາະ ຫຼືວ່າ TP ໃຫ້ມັນສາມາດມາຫັກລ້າງກັບອໍເດີທີ່ມັນເສຍກ່ອນໜ້ານີ້ໄດ້ເນາະ. ສະເກວມັນຈະເປັນແບບນັ້ນເນາະ ສຳລັບຕົວແມັກລັອດເນາະ ຍົກຕົວຢ່າງເດີເນາະ. ບັດນີ້ຄືເຊັດແບບນີ້ ອາຈານເຊັດໄວ້ແລ້ວເນາະ. ສົມມຸດມື້ນັ້ນເຮົາມີກຳໄລຫ້າອໍເດີ ເຮົາວັດກັນໄປເລີຍຫ້າອໍເດີ ຈົບເນາະ ບໍ່ຕ້ອງເຮັດຫຍັງມັນເນາະ ລັນຫ້າອໍເດີພໍເນາະ ທຶນເຮົາໜ້ອຍເນາະ. ແຕ່ຖາມວ່າຫ້າອໍເດີນີ້ສາມາດເທຣດພອດສະແຕນດາດ 1000 ໄດ້ບໍ່? ໄດ້ເນາະ ສາມາດເທຣດພອດສະແຕນດາດ 1000 ໄດ້ ເທຣດມື້ລະຫ້າອໍເດີເນາະ ຈະເໝາະແບບນັ້ນເນາະ. ຄືເຊັດ ຈຳໃຊ້ຈຳນວນອໍເດີຈັ່ງຊີ້ເນາະ ເຮົາສາມາດເອົາໄປເທຣດພອດສະແຕນດາດໄດ້ເລີຍເນາະ. ແຕ່ວ່າຄັນໃຊ້ເຊັດແບບອາຈານລັນ ຄືເຮົາເທຣດພອດເຊັນທີ່ມັນທຶນເຮົາສູງພໍເນາະ ໃນການຄຶ່ງຕະຫຼາດເນາະ ຊ່ຳຊິປ່ອຍມັນລັນໄປເນາະ ຍົກຕົວຢ່າງ. ແມ່ນແລ້ວເນາະ ເປັນອໍເດີແກ້ໄມ້ເນາະ ແມ່ນແລ້ວ ລັອດ X ຈະເປັນລັອດແກ້ໄມ້ເນາະ ຄູນມາຕິເກວໄປເນາະ ຄູນລັອດແກ້ໄມ້ໄປເນາະ. ເຫດຜົນທີ່ຄູນສອງ ເປັນຫຍັງອາຈານຈຶ່ງຄູນສອງເນາະ ກໍຄືເຮົາໃຊ້ RR 1 ຕໍ່ 1 ເນາະ ເຮົາໃຊ້ RR 1 ຕໍ່ 1 ກໍຄືເວລາມັນຊົນ SL 1000 ຈຸດ TP 1000 ຈຸດເນາະ ເຮົາຈະໄດ້ RR ພຽງແຕ່ 1000 ຈຸດ 1000 ຈຸດຊື່ໆເນາະ. ເຮົາກໍເລີຍຕ້ອງໄດ້ໃຊ້ໂຕເພີ່ມໂຕຄູນ ໂຕລັອດ X ນີ້ຂຶ້ນມາເປັນສອງຫັ້ນເນາະ ໃຫ້ມັນຄູນໄປ ຍົກຕົວຢ່າງເນາະ. ໂອເຄ ສົມມຸດອາຈານຈະແບັກເທສໃຫ້ທຸກຄົນເບິ່ງເນາະ ເຊັດນີ້ເນາະ ອາຈານປິດນີ້ກ່ອນເນາະ. ໂອເຄ ອັນນີ້ອາຈານລັນພອດຈິງເລີຍເນາະ ເຮົາລັນພອດໂບກແດງເນາະທຸກຄົນເນາະ ໂບກແດງ. ໂບກນີ້ກະອາຈານກໍໄດ້ໃຊ້ມາສັກໄລຍະແລ້ວເນາະ ແຕ່ວ່າບໍ່ໄດ້ແນະນຳຫຍັງດອກເນາະ ຍັງເປັນຊ່ວງທົດລອງຂອງໂບກຢູ່ເນາະ. ໂອເຄ ຍົກຕົວຢ່າງເນາະ ບາດນີ້ມາເບິ່ງໜ້າງານເຮົາເດີເນາະ ອາຈານຈະໃຫ້ທຸກຄົນມາແບັກເທສກ່ອນເນາະ ກ່ອນເອົາລະບົບໄປເນາະ ສິ່ງທີ່ເຮົາຕ້ອງເຮັດຄືການແບັກເທສເນາະ. ຕົວນີ້ສຳຄັນບໍ່? ສຳຄັນເນາະ ແບັກເທສເນາະ. ການແບັກເທສຕະຫຼາດຍ້ອນຫຼັງນີ້ ເຮົາສາມາດເບິ່ງສະພາບລະບົບເຮົາໄດ້ເນາະ ປະມານ 50 ເປີເຊັນເນາະ ເພື່ອເຮົາເອົາໄປທຽບກັບການລັນສະພາບຕົວຈິງເນາະ. ດັ່ງນັ້ນເວລາເຮົາລັນເນາະ ອາຈານຍົກຕົວຢ່າງ ສົມມຸດມື້ນັ້ນທຸກຄົນມີກຳໄລ ທຸກຄົນປິດລະບົບໄວ້ເລີຍເນາະ. ສົມມຸດວ່າ ໂອ້ ມັນມີຂ່າວນອນຟາມບໍ່ອາຈານ? ຂ່າວມັນໜັກໆ ຈັ່ງຊີ້ ອາຈານຖາມເດີ ເຮົາຈຳເປັນຕ້ອງເອົາລະບົບເຮົາໄປຊົນຂ່າວບໍ່ເນາະ? ຄັນເຮົາຢາກຫຼີກຂ່າວ ມັນກໍບໍ່ຈຳເປັນຕ້ອງຊົນມັນກໍໄດ້ ຍົກຕົວຢ່າງ ມັນກໍປິດໄວ້ເນາະ ປິດ ເຂົ້າມາປິດໄວ້ນີ້ ຣີໂມດເຂົ້າມາປຶບ ໂອ້ ມື້ນັ້ນຂ່າວມັນໜັກແລ້ວອາຈານ ປິດໄດ້ບໍ່? ປິດໄປ ບໍ່ໃຫ້ມັນເທຣດ ຈັ່ງຊີ້. ໂອເຄ ມັນຈົບຂ່າວໄປແລ້ວ ມື້ນັ້ນເຮົາຈະມາເປີດຕໍ່ກໍໄດ້ ກໍຊິວໆແບບນີ້ໃນການໃຊ້ລະບົບເນາະ. ຍົກເຂົ້າໃຈເນາະ ຍົກເຂົ້າໃຈແບບນັ້ນເລີຍເນາະ. ໂອເຄ ບາດນີ້ຄັນເຮົາຈະແບັກເທສເນາະ ອາຈານຍົກຕົວຢ່າງເນາະ ອັນນີ້ຈະເປັນໄຟລ໌ A ທີ່ອາຈານເອົາໃຫ້ນັກຮຽນເນາະ ໃຫ້ທຸກຄົນກັອບປີ້ມາເນາະ. ບາດນີ້ກໍມາເບິ່ງໂບກທີ່ເຮົາຈະແບັກເທສຫັ້ນເນາະ. ໃນສ່ວນຕົວນີ້ອາຈານຈະໃຊ້ໂບກໄລຟ໌ໄຟແນນເນາະ ເພາະວ່າມັນມີດາຕ້າເກົ່າຢູ່ນີ້ເນາະ ເວລາເຮົາແບັກເທສຍ້ອນຫຼັງເນາະ. ກັອບມາເນາະທຸກຄົນເນາະ ກັອບໄຟລ໌ A ເຂົ້າມາເນາະ ເຂົ້າທີ່ຕົວໄຟລ໌ຫັ້ນເນາະ Open Data Folder ເນາະ ເຂົ້າທີ່ຕົວ MKLC ເນາະ Expert ເນາະ ເຮົາກໍວາງໄຟລ໌ A ເຮົາລົງໄປເນາະ ຍົກຕົວຢ່າງ. ໂອເຄ ອັນນີ້ເປັນໄຟລ໌ A ອາຈານເນາະ. ສ່ວນນັກຮຽນທີ່ໄປໃຊ້ ອາຈານຈະໃຫ້ຕົວເປັນຕົວ EXD ຫັ້ນເນາະ ຕົວທີ່ເຮົາລັອກ ID ໄວ້ເນາະ ຍົກຕົວຢ່າງ. ຫຼັງຈາກນັ້ນເຮັດຫຍັງເນາະ ເຮົາປິດພວກນີ້ໄດ້ບໍ່ເນາະ? ປິດໄດ້ເນາະ ແລ້ວກໍເປີດລະບົບມາໃໝ່ກໍໄດ້ເນາະ. ໃຫ້ມັນຣີເຟຣຊ ບໍ່ເປັນຫຍັງເນາະ. ສົມມຸດອາຈານປິດຕົວນີ້ໄປປຶບເນາະ ຄັນເຮົາຈະແບັກເທຣສ ໃຫ້ທຸກຄົນເຂົ້າທີ່ຕົວວິວນີ້ເນາະ ວິວ ແລ້ວກໍພິມຕົວຫຍັງເນີ້ຍເນາະ ຄອນໂທຣ R ກໍໄດ້ເນາະ ຕົວນີ້ເລີຍເນາະ ຕົວເທສເຕີນີ້ປຶບເນາະ. ໂອເຄ ບັດນີ້ເຮົາມາເລືອກຕົວ EA ເຮົາເນາະ ເທຣດເດີອິດສະຫຼະເນາະ ທີ່ຈະເປັນຕົວທີ່ອາຈານລັນຫັ້ນເນາະ ເລືອກມາປຶບເນາະ. ບັດນີ້ກໍມາເລືອກຄູ່ທີ່ເຮົາຈະແບັກເທຣສ ກໍຄືທອງຄຳຫັ້ນເນາະ XAU USD ຫັ້ນເນາະທຸກຄົນ ກໍເລື່ອນລົງມາເນາະ ເລື່ອນລົງມາ. ໂອເຄ ທຸກໂບຣກມັນຈະເປັນສັນຍະລັກອັນດຽວກັນເນາະ ເນີ້ຍ ບັດນີ້ກໍເລືອກຕົວໂໝດ ຕົວເອເວີຣິທິງນີ້ເນາະ ອາຈານຈະແບັກເທຣສປີ 2025 ເນາະ ເດືອນ 1 ເນາະ 2025 ເດືອນ 1 ວັນທີ 1 ເນາະ ປັດຈຸບັນນີ້ຍົກຕົວຢ່າງຊະເນາະ ວັນທີ 17 ຊະເນາະ ເຮົາຈະເຊັດທີ່ອາຈານໃຊ້ຄືເຊັດເດ 1 ເນາະ. ບັດນີ້ເນາະ ຄັນອາຈານຣີເຟຣຊແບບນີ້ເນາະ ຕົວນີ້ຈະເປັນເຊັດແບບເລີ່ມຕົ້ນເລີຍເນາະທຸກຄົນເນາະ ເຊັດກໍຄືອາຈານເຊັດທີ່ອາຈານລັນເນາະ ຕົວນີ້ເຮົາຕ້ອງມີທຶນທີ່ມັນເຄິ່ງພໍເຖິງຈະໃຊ້ໄດ້ເນາະ ຍົກຕົວຢ່າງເນາະ ເຊັດນີ້ປະມານຈັກ 20,000 ເຊັນເນາະ ຫຼືວ່າປະມານຂີ້ຮ້າຍປະມານ 30,000 ເຊັນເນາະ ເພື່ອສະກົວເນາະ ສະກົວໃນການເທຣດເນາະ ເຊັດນີ້ເນາະ ກໍຄືເປັນເຊັດແບບເທຣດແບບ 24 ຊົ່ວໂມງໄປເລີຍເນາະ ເຊັດນີ້ກໍຄືລັນໃນພອດເຊັນຈະເໝາະເນາະ. ບັດນີ້ຄັນເຮົາເປັນເຊັດທີ່ເຮົາລັນພອດເຊັນທຶນໜ້ອຍເດຊະເນາະ ຫຼືວ່າທຶນທີ່ມັນຕ່ຳເນາະ ຍົກຕົວຢ່າງ ໂອເຄ ເຮົາຢາກລອງເບິ່ງກ່ອນຊະເນາະ ຢາກລອງເບິ່ງປະມານ 1,000 ເນາະ ຍົກຕົວຢ່າງເນາະ 1,000 ເຊັນເນາະ ຫຼືວ່າ 1,000 ໂດລາເນາະ ເອົາເຊັດນີ້ໄດ້ເນາະ ຍົກຕົວຢ່າງອາຈານໃຊ້ທຶນປະມານ 1,000 ເນາະ. ບັດນີ້ ສິ່ງທີ່ອາຈານຈະມາເຮັດເນາະ ຈະອະທິບາຍໃຫ້ທຸກຄົນເບິ່ງກໍຄື ໜຶ່ງເນາະ ອັນນີ້ຈະເປັນຕົວ ມາເບິ່ງຕົວລະບົບເຮົາກ່ອນເນາະ ມັນມີຫຍັງແດ່ເນາະ ສະເຕັບແລກຫັ້ນເນາະ ໜຶ່ງກໍຄື ໂອເຄ ອັນນີ້ຈະເປັນຊື່ຂອງ EA ຫັ້ນເນາະ ໃນສ່ວນຊື່ຂອງ EA ຫັ້ນເນາະ. ບັດນີ້ຕົວຕໍ່ມາແມ່ນຫຍັງເນາະ ໂອເຄ ຕົວນີ້ຈະເປັນຕົວ ID account ເນາະ ຕົວນີ້ອາຈານຈະລັອກ ID account ໃຫ້ນັກຮຽນເນາະ ຕົວນີ້ກໍຄືຕົວໝົດອາຍຸຂອງ EA ຫັ້ນເນາະ ຕົວນີ້ຄືມາເບິ່ງຕົວລັອດ F ເຮົາເນາະ ອັນນີ້ລັອດ F ແມ່ນຫຍັງເນາະ ກໍຄືລັອດເລີ່ມຕົ້ນຂອງການເທຣດເນາະ ອາຈານຈະເຊັດໄວ້ກໍຄື 0.01 ເນາະ. ບັດນີ້ລັອດ X ແມ່ນຫຍັງເນາະ ລັອດ X ກໍຄືຈະເປັນລັອດອັນນັ້ນເນາະ ລັອດມາຕິງເກວເນາະ ຫຼືວ່າລັອດຄູນໄປເນາະ ຄູນເພີ່ມອໍເດີເນາະ ເປັນລັອດຄູນເພີ່ມອໍເດີ ເວົ້າງ່າຍໆຊະເນາະ. ໂອເຄ ຄັນຕົວນີ້ສ່ວນ SL ມັນກໍຈະອອກ 0.02 ເນາະ ຄູນໄປ ຍົກຕົວຢ່າງ. ບັດນີ້ແມັກລັອດແມ່ນຫຍັງເນາະ ແມັກລັອດເນາະ ແມັກລັອດກໍຄືຈຳນວນອໍເດີເນາະ ກໍຄືຈຳນວນລັອດສູງສຸດເນາະ. ສົມມຸດ ໂອເຄ ເຮົາເລີ່ມຕົ້ນດ້ວຍລັອດປະມານ 0.01 ຊະເນາະ ບັດນີ້ ໂອ້ ເຮົາບໍ່ຢາກໃຫ້ EA ເຮົາເທຣດລັອດທີ່ມັນສູງເນາະ ອາຈານຟິກໄວ້ປະມານ 0.10 ສະແດງວ່າຄັນ EA ເຮົາເທຣດ 0.01 ເນາະ 02 03 04 05 ມາຮອດ 0.10 ປຶບເນາະ ມັນຈະສຸດແມັກລັອດມັນພຽງເທົ່ານີ້ເນາະ. ຄັນມັນອອກໄມ້ຕໍ່ໄປ ມັນກໍຈະອອກເປັນ 0.01 0.01 ໄປເລື້ອຍໆເນາະ ຈົນເທົ່າແມັກລັອດຕົວນີ້ໄປຊົນ TP ເນາະ ແລ້ວກໍຈະກັບມາລູບເດີມເນາະ ມາເລີ່ມຕົ້ນສະຕາດປະມານ 0.01 ຄືເກົ່າເນາະ ຍົກຕົວຢ່າງເນາະ. ອັນນີ້ກໍເປັນການເຊບບໍ່ໃຫ້ເຮົາເທຣດລັອດໃຫຍ່ເນາະ ໃນສ່ວນຕົວນີ້ເນາະ. ຍົກຕົວຢ່າງເນາະ ຄືເຮົາຈະໃຊ້ເຊັດນີ້ຊະ ໂອ້ ທຶນເຮົາມີຢູ່ປະມານ 1,000 ຊະອາຈານເນາະ ຍົກຕົວຢ່າງເນາະ. ສົມມຸດອາຈານໃຊ້ແມັກລັອດປະມານ 2 ເນາະ ຫຼືວ່າປະມານ 1 ຊະເນາະ 1 ລັອດເນາະ. ສົມມຸດວ່າທຶນເຮົາປະມານ 1,000 ເນາະ 1,000 ສະແດງວ່າຄັນມັນມາສຸດແມັກລັອດເຮົາທີ່ 1 ລັອດເນາະທຸກຄົນເນາະ ຄັນມັນຊົນ SL 1,000 ຈຸດນີ້ເນາະ ສະແດງວ່າທຶນ 1,000 ເຮົານີ້ກໍແຕກໄປເນາະ ກໍສະແດງວ່າເຮົາແພ້ໄປເລີຍ ຍົກຕົວຢ່າງ ໃຫ້ເຮົາເຂົ້າໃຈໄປນັ້ນເນາະ ໃນການແບັກເທຣດເນາະ ອາຈານຍົກຕົວຢ່າງໄປນັ້ນເນາະ. ບັດນີ້ ໂອເຄ ເຊັດນີ້ອາຈານແມັກອໍເດີຊະເນາະ ອາຈານຈະໃຊ້ໃຫ້ມັນເທຣດປະມານມື້ລະຈັກອໍເດີຊະ ເຊັດນີ້ ສົມມຸດອາຈານໃຊ້ປະມານ 3 ອໍເດີຊະເນາະ ແບບບໍ່ຊີຣຽສຊີວິດເນາະ ຍົກຕົວຢ່າງຊະເນາະ. ໂອເຄ ເຮົາມີທຶນຢູ່ປະມານ 1,000 ຫຼຽນເນາະ ຍົກຕົວຢ່າງເປັນ 1,000 ຫຼຽນເນາະ ເຮົາໃຊ້ປະມານມື້ລະ 3 ອໍເດີເນາະ 3 ອໍເດີ ສະແດງວ່າ ໂອເຄ TP SL ເຮົາ 1,000 ຈຸດເນາະ ສະແດງວ່າມື້ນັ້ນເນາະ ຄັນມັນຈະຊົນ SL TP ມັນກໍຈະຫຼິ້ນຢູ່ປະມານ 3,000 ຈຸດເນາະ ທຸກຄົນເນາະ. ສົມມຸດວ່າ ໂອເຄ ເຮົາອອກລັອດ 0.01 ເນາະ ເຮົາບາຍຊະເນາະ EA ເຮົາບາຍເນາະ ທອງຂຶ້ນມາປຶບເນາະ ຊົນ TP ແລ້ວ 0.01 ເຮົາເກັບກຳໄລເຂົ້າໄປແລ້ວ ມັນຈະອອກອີກ 0.01 ເນາະ ແລ້ວກໍຂຶ້ນໄປຊົນ TP ອີກ ມັນອອກອີກ 0.01 ເນາະ ກໍສະແດງວ່າພາຍໃນມື້ນັ້ນເນາະ ຄັນຈົບ 3 ອໍເດີ ລະບົບມັນຈະບໍ່ເທຣດຕໍ່ແລ້ວເນາະ ມັນຈະປິດໄວ້ເນາະ ກໍສະແດງວ່າ EA ເຮົາຈະບໍ່ເທຣດຕໍ່ເນາະ ມັນຈະບໍ່ເທຣດຕໍ່. ໂອ້ ບັດນີ້ ໂຕຕໍ່ມາເນາະ ໂຕອອບອອນ ໂຕບາລານລິກນີ້ ໂອ້ ອາຈານມີທຶນ 1,000 ເນາະ ເຮົາບັດບໍ່ຢາກສ່ຽງຊະ ບໍ່ຢາກໃຫ້ມັນລ້າງພອດ 1,000 ເນາະ ຄັນກໍລະນີ EA ເຮົາແພ້ເນາະ ຍົກຕົວຢ່າງເນາະ ສົມມຸດອາຈານຍອມຮັບຄວາມສ່ຽງໄດ້ເນາະ ເຮົາຍອມຮັບຄວາມສ່ຽງໄດ້ ເຮົາຈະໃຫ້ມັນເທຣດຢູ່ປະມານ 500 ຫຼຽນພໍເນາະ ແລ້ວເຮົາຈະຈົ່ງບາລານເຮົາໄວ້ປະມານ 500 ເນາະ. ຄັນວ່າພອດເຮົາເຫຼືອປະມານ 500 ຫຼຽນ ກໍຈະໃຫ້ລະບົບມັນຢຸດໂອໂຕ້ໄປ ບໍ່ໃຫ້ມັນເທຣດຕໍ່ ເຮົາກໍຟິກໄວ້ໄດ້ຄືກັນ. ຍົກຕົວຢ່າງເນາະ ອາຈານເປີດໄວ້ເລີຍເນາະ ນີ້ ເຮົາຈະໃສ່ປະມານ ໃຫ້ມັນເຫຼືອເງິນປະມານ 500 ຊະ ຈົບເກມເທົ່ານັ້ນ. ອັນນີ້ຄືເຊັດທີ່ເຮົາໃຊ້ກໍຄືມື້ລະສາມອໍເດີ ທຶນເຮົາໃຊ້ປະມານ 1000 ເນາະ ໂຕແມັກລັອດເຮົາໃຊ້ປະມານໜຶ່ງລັອດເນາະ ກໍຄືຫຼິ້ນເຕັມແມັກຕາມທຶນນີ້ເລີຍກໍໄດ້. ຍົກຕົວຢ່າງ ສົມມຸດ ໂອເຄໄປເນາະ ບາດນີ້ເຮົາກໍລອງສະຕາດເບິ່ງເນາະ ໃນການແບັກເທຣດເນາະ. ອັນນີ້ເຮົາຣັນໃນທາມເຟຣມເດເນາະ ດຽວອາຈານຈະປັບສີໃຫ້ກ່ອນນິດໜຶ່ງເນາະທຸກຄົນເນາະ. ເວລາເຮົາຈະເອົາລະບົບໄປໃຊ້ເນາະ ລະບົບຫຍັງກໍແລ້ວແຕ່ເນາະ ຄືອາຈານບອກແລ້ວເນາະ ເຮົາຕ້ອງສຶກສາລະບົບນັ້ນໃຫ້ເຂົ້າໃຈກ່ອນ. ຄື EA ເທຣດເດີອິດສະຫຼະເນາະ ເຫດຜົນທີ່ອາຈານ ເປັນຫຍັງອາຈານເອົາມາສອນໃຫ້ເນາະ ກໍຄືອາຈານຢາກແບ່ງປັນລະບົບໃຫ້ທຸກຄົນເອົາໄປໃຊ້ຟຣີ ບໍ່ມີຄ່າໃຊ້ຈ່າຍຫຍັງເນາະ. ເພາະຫຼາຍຄົນນີ້ຖາມມາຢາກໄດ້ລະບົບໄປເທຣດ ບາງຄົນກໍເທຣດມາຫຼາຍປີແລ້ວກໍລ້າງພອດ ຂາດທຶນຕິດລົບ ຍັງບໍ່ໄປບໍ່ມາຮອດໃສເນາະ. ອາຈານເຮັດລະບົບມາ ຄັນລະບົບມັນຢູ່ໄດ້ເນາະ ອາຈານເອົາແບ່ງປັນຟຣີໃຫ້ແລ້ວເນາະ. ເພາະວ່າຜ່ານມາອາຈານເຮັດ EA ມາ 3 ປີ ເຫດຜົນທີ່ອາຈານບໍ່ໄດ້ເອົາມາໃຫ້ກໍຄື ມັນບໍ່ທັນມີ EA ຕົວໃດທີ່ມັນລົງໂຕພໍເນາະ. ຄັນແຈກໄປໃຫ້ໃຊ້ຟຣີແລ້ວມັນແຕກມາກໍຖືວ່າຈົບໄປເນາະ. ອັນນີ້ອາຈານໃຫ້ໃຊ້ສະເພາະນັກຮຽນອາຈານຊື່ໆ. ຄັນເປັນນັກລົງທຶນ ຫຼືວ່າຄົນທີ່ໃຊ້ໂບຣກອື່ນເນາະ ກໍຕ້ອງໄດ້ມາເຊົ່າ ຫຼືວ່າມາຊື້ໄປ ໄດ້ລັອກແອັກເຄົາໃຫ້ເນາະ ເຖິງຈະສາມາດໃຊ້ງານລະບົບໄດ້. ຍົກຕົວຢ່າງເຮົາແບັກເທສ ເລີ່ມຕົ້ນເນາະ ເນີ້ຍ ເຮົາມາເບິ່ງລະບົບມັນເຮັດວຽກກ່ອນເນາະ. ໂອເຄ ອາຈານໃສ່ເສັ້ນແບ່ງເວລາເນາະ ເຫັນບໍ່? ໂອເຄ ມາເບິ່ງລັອດມັນເທຣດກ່ອນເນາະທຸກຄົນເນາະ ກ່ອນເຮົາຈະໄປ ເຫັນບໍ່? ນີ້ ອັນນີ້ອາຈານຈະອະທິບາຍແບບນີ້ເນາະ ນີ້ ຄືມັນເທຣດ 0.01 ເນາະ ຫຼັງຈາກນັ້ນມັນຊົນ SL ປຶບເນາະ ມັນຈະມີ 0.02 ເຂົ້າມາເນາະ ກໍຄືຈະເອົາລັອດ X ເນາະ ລັອດ X ທີ່ຄູນສອງຫັ້ນເນາະ ກໍຄູນຈຳນວນອໍເດີເຂົ້າມາ. ບາດນີ້ເຮົາຣັນມາ ເຮົາບວກຢູ່ປະມານ 19 ດອນແລ້ວ ຍົກຕົວຢ່າງ ອັນນີ້ຄືທາມເຟຣມເດນະທຸກຄົນເນາະ ຊູມເຂົ້າມາເບິ່ງເນາະ ນີ້ ໂອເຄ ມາເບິ່ງເນາະ ພາຍໃນມື້ນັ້ນເນາະ ອັນນີ້ແທ່ງເດເລີຍເນາະ ໂອເຄ ຈຶບເນາະ ມັນຈະບໍ່ເທຣດຕໍ່ເນາະ ສັງເກດເບິ່ງເຫັນບໍ່ ມັນວິ່ງ ເຮົາເທຣດສາມອໍເດີແລ້ວຈົບເນາະ ມັນຈະບໍ່ເທຣດຕໍ່ໃຫ້ເຮົາ. ມື້ຕໍ່ມາມັນໜຶ່ງອໍເດີເນາະ ຊົນໄປແລ້ວ ອໍເດີທີສອງຊົນບໍ່ TP ອໍເດີທີສາມຊົນບໍ່ ດຽວຖືວ່າຈົບໄປສາມອໍເດີເນາະ ດຽວກໍບວກຢູ່ປະມານ 37 ດອນເນາະ ສຳລັບບາລານເຮົາ. ເອົານີ້ຣັນໃນທາມເຟຣມເດໄປເລີຍ ເຮົາຫຼິ້ນສາມອໍເດີເທົ່ານັ້ນເນາະ ພາຍໃນມື້ ຍົກຕົວຢ່າງເຫັນບໍ່ ເຮົາເທຣດມາໜຶ່ງມື້ ສອງມື້ ສາມມື້ ສີ່ມື້ ຫ້າມື້ ເຮົາບວກຢູ່ປະມານ 6% ລະຂອງພອດ ຍົກຕົວຢ່າງ ອັນນີ້ເທຣດສາມອໍເດີເນາະ ສຳລັບພອດ 1000 ເນາະ ມັນສາມາດໄປເທຣດພອດສະແຕນດາດໄດ້ເນາະ ຄັນເຮົາລົດຈຳນວນອໍເດີໃນການເຂົ້າເທຣດລົງ ກໍຖືວ່າເອົາໄປໃຊ້ໃນການຣັນພອດສະແຕນດາດໄດ້ເລີຍ ສຳລັບໂຕ EA ເທຣດເດີອິດສະຫຼະຫັ້ນເນາະ. ໂອ້ ສົມມຸດວ່າໂປຣຟິດເຮົາມີແລ້ວ ເຮົາຢາກປິດລະບົບໄວ້ກໍປິດໄດ້ຄືກັນເນາະ ປິດໄດ້ຄືກັນໃນການຣັນ ມັນບໍ່ໄດ້ມີຫຍັງເລີຍເນາະທຸກຄົນເນາະ ໃນການຣັນເນາະ. ຫຼືວ່າຄັນເຮົາຣັນເຕັມສູດເຕັມສະປຣິງເນາະ ຄັນເຮົາ ໂອເຄ ເຮົາປິດລະບົບໄວ້ ມັນກໍຖືວ່າຈົບແລ້ວເນາະ ເຮົາກໍບໍ່ໄດ້ເຮັດຫຍັງເລີຍເນາະ. ຍົກຕົວຢ່າງ ອັນນີ້ເຊັດ ອາຈານໃຊ້ເຊັດປະມານສາມອໍເດີເນາະ ແບັກເທສໃຫ້ທຸກຄົນເບິ່ງເນາະ ນີ້ ໂຕເທສຕິງເນາະ ໂອເຄ ບາດນີ້ເຮົາຈະສະກິບຂ້າມໄປເບິ່ງເນາະ ເຮົາຈະໃຫ້ມັນຣັນເຕັມປີໄປເລີຍເນາະ ນີ້ ຍົກຕົວຢ່າງ ກໍຖືວ່າສະເພາະອັນນີ້ກໍໄດ້ເຂົ້າກາງເດືອນແລ້ວເນາະ ກາງເດືອນແລ້ວກໍຖືວ່າເຮົາຍັງບວກຢູ່ເນາະ ກໍຖືວ່າຍັງບວກຢູ່ເນາະ ມັນກໍຄ່ອຍໆໄປຈັ່ງຊີ້ແຫຼະເນາະ. ມັນເທຣດໜ້ອຍເນາະ ຄັນເຮົາໃສ່ສາມອໍເດີເນາະ ກໍຂໍ້ດີຂອງມັນກໍຄືມັນເຮັດໃຫ້ເຮົາມີໂອກາດຫຼີກລ່ຽງຂ່າວໄດ້ເນາະ ແລ້ວກໍບໍ່ຈຳເປັນຕ້ອງໄປເທຣດຊົນຂ່າວໄດ້ຕະຫຼອດເນາະທຸກຄົນເນາະ ສຳລັບໂຕ EA ເນາະ. ກໍສາມາດເຊັດແບບນີ້ໄດ້ຄືກັນເນາະ. ໂອເຄ ສົມມຸດອາຈານສະກິບຂ້າມໄປເລີຍກໍໄດ້ເນາະ. ແລ້ວກໍມາເບິ່ງເສັ້ນບາລານກັບ equity ເຮົາເນາະ ປ່ອຍມັນລັນໄປນະ ຍົກຕົວຢ່າງ ພອດເຮົາມີ 1000 ເນາະ ທີນີ້ເຕີບໂຕມາປະມານ 20% ແລ້ວເນາະ ພາຍໃນເດືອນ ອັນນີ້ຕົວຢ່າງເນາະ. ອັນນີ້ເຮົາເຊັດສາມອໍເດີຕໍ່ມື້ເນາະ ເທຣດແບບຊິວໆໄປເລີຍ. ຈາກຍົກຕົວຢ່າງເນາະ ຕ້ອງເອົາ EA ນີ້ໄປແບັກເທສກ່ອນເນາະ. ໄດ້ລະບົບໄປແລ້ວກໍຍາດເວລາແບັກເທສເບິ່ງເນາະ. ອັນນີ້ເຊັດທີ່ອາຈານແນະນຳໃຫ້ໃຊ້ເນາະ ຈະມີເຊັດຢູ່ສາມອໍເດີກັບຫ້າອໍເດີເນາະ. ສຳລັບທຶນໜ້ອຍເນາະ ສຳລັບທຶນໜ້ອຍເນາະ ແລ້ວກໍຄືເຮົາຈະເທຣດໄປຈົບມື້ເນາະ ກໍສາມາດເຊັດການລັນແບບນີ້ໄດ້ເນາະທຸກຄົນເນາະ ສາມາດໃຊ້ເຊັດຕົວພວກນີ້ໄດ້ເລີຍ. ແຕ່ວ່າຄັນເອົາໄປໃສ່ພອດ 10,000 ເສັ້ນເນາະ ກໍຖືວ່າຊິວໄປເລີຍແຫຼະເນາະ. ຍົກຕົວຢ່າງ ອັນນີ້ເປັນເຊັດທີ່ສາມາດລັນພອດສະແຕນດາດໄດ້ເນາະ ເວລາກຳນົດອໍເດີນ້ອຍລົງຫັ້ນເນາະ ເຮົາສາມາດລັນພອດສະແຕນດາດໄດ້ເລີຍ ເວລາເຂົ້າເທຣດ. ໂອເຄເນາະ ເຮົາໃຫ້ມັນລັນໄປເລີຍເນາະ ດຽວອີກປະມານ 8 ໂມງເຄິ່ງເນາະ ເຮົາເຖິງຈະມາວິເຄາະຕະຫຼາດທອງຄຳນຳກັນເນາະທຸກຄົນເນາະ. ມື້ນີ້ອາຈານແບັກເທສລະບົບໃຫ້ເບິ່ງກ່ອນເນາະ ເພາະຫຼາຍຄົນເອົາໄປໃຊ້ເນາະ ກະຍັງໃຊ້ບໍ່ທັນຄ່ອງເນາະ ໃຊ້ບໍ່ທັນຖືກວິທີຊ້ຳເນາະ ຕາມທີ່ອາຈານສອນໃຫ້ຫັ້ນເນາະ. ດັ່ງນັ້ນເວລາໄປລັນເນາະ ບໍ່ເຂົ້າໃຈຕ້ອງໃຫ້ຖາມ ເອົາລະບົບໄປໃຊ້ແລ້ວຕ້ອງໃຫ້ຖາມເນາະ. ຄັນລະບົບມັນໃຊ້ດີ ເຮົາກໍໃຊ້ຕໍ່ໄປເລື້ອຍໆເລີຍເນາະ ຄັນມັນໃຊ້ບໍ່ດີເນາະ ບໍ່ຈຳເປັນຕ້ອງໃຊ້ມັນ ຄືອາຈານເວົ້າໄວ້ຕະຫຼອດແລ້ວ. ໂອເຄ ກໍຖືວ່າຕອນນີ້ເຮົາ ບາລານເຮົາກໍເພີ່ມມາເປັນ 2000 ແລ້ວເນາະ. ເຮົາລັນມາປະມານຈັກເດືອນເນາະ 1 ເດືອນ 2 ເດືອນ 3 ເດືອນເນາະ 3 ເດືອນກໍຖືວ່າເຮົາເຕີບໂຕຢູ່ປະມານ 100% ເນາະ ຂອງພອດ. ແຕ່ຖາມວ່າສ່ຽງບໍ່ ມັນກໍບໍ່ເຖິງຂັ້ນວ່າສ່ຽງເນາະ ແລ້ວກໍຖືວ່າໄດ້ຢູ່ເຊັດນີ້ເນາະ ເຊັດສາມອໍເດີເນາະ ກໍຖືວ່າເອົາເລື່ອງຢູ່. ກະສຳລັບ EA ຕົວນີ້ກໍຖືວ່າອາຈານໃຫ້ໃຊ້ສະເພາະລຸ້ນທີ່ອາຈານສອນຟຣີເນາະທຸກຄົນເນາະ. ຖືວ່າລຸ້ນຕໍ່ໄປທີ່ບໍ່ໄດ້ຮຽນນຳ ກໍຖືວ່າບໍ່ໄດ້ມີໂອກາດໄດ້ໃຊ້ແລ້ວເນາະ. ກໍຖືວ່າອາຈານໃຫ້ສະເພາະນັກຮຽນຢູ່ໃນຫ້ອງອາຈານຫັ້ນເນາະ ຢູ່ໃນກຸ່ມອາຈານຫັ້ນເນາະ ກໍຖືວ່າຈົບເທົ່ານັ້ນເນາະ ສຳລັບ EA ເທຣດເດີອິດສະຫຼະເວີຊັນປັດຈຸບັນນີ້ເນາະ. ນັກຮຽນໄດ້ໃຊ້ຟຣີກໍສະເພາະນັ້ນແຫຼະເນາະ. ການນັ້ນກໍຖືວ່າ ກໍຢູເຊີໜຶ່ງກໍປະມານ 500 ຫຼຽນເນາະ. ຜູ້ໃດທີ່ຈະເອົາໄປລັນໂບຣກເກີອື່ນເນາະ ກໍຄືຢູເຊີໜຶ່ງ 500 ຫຼຽນ ເຖິງຈະສາມາດເອົາລະບົບອາຈານໄປລັນໄດ້. ກໍຖືວ່າລັອກແອັກເຄົາໃຫ້ເນາະ. ບໍ່ແມ່ນວ່າເຮົາເຫັນລະບົບມັນເທຣດເນາະ ມັນມີກຳໄລແລ້ວເຮົາເອົາທຶນທີ່ມັນສ່ຽງເນາະ ຫຼືວ່າທຶນກ້ອນສຸດທ້າຍຂອງເຮົາມາເທຣດໃນຕະຫຼາດ ມັນກໍຈົບເກມເລີຍເນາະທຸກຄົນເນາະ. ອາຈານຈະແຊໃຫ້ຟັງເນາະ ອາຈານເທຣດມາ 10 ປີເນາະ ກໍຍັງບໍ່ເຄີຍເອົາທຶນກ້ອນສຸດທ້າຍຂອງຊີວິດມາລົງນຳຕະຫຼາດເນາະ. ໃຫ້ເຂົ້າໃຈໄວ້ນະເນາະ ເວລາເຮົາຂາດທຶນ ຫຼືວ່າເຮົາລ້າງໄປນະ ມັນຈົບ ມັນໝົດອະນາຄົດເຮົາເລີຍໄດ້ເນາະ. ດັ່ງນັ້ນເວລາເທຣດ ຈະເທຣດມື ຫຼືວ່າໃຊ້ລະບົບເນາະ ຄັນເຮົາເລີ່ມຕົ້ນໃໝ່ເນາະ ເຮົາຕ້ອງໃຊ້ທຶນທີ່ມັນເປັນທຶນເຢັນເນາະ ທຶນທີ່ມັນບໍ່ແມ່ນທຶນຮ້ອນມາເທຣດເນາະ. ແລະອີກຢ່າງສຳຄັນກໍຄື ຄັນເຮົາຍອມຮັບຄວາມສ່ຽງບໍ່ໄດ້ໃນຕະຫຼາດນີ້ ເຮົາຫ້າມເຂົ້າມາເທຣດເດັດຂາດເນາະ. ເພາະວ່າທຸກຄົນທີ່ເຂົ້າມາເທຣດເນາະ ວ່າຈະເປັນມືໃໝ່ມືເກົ່າ ໂອກາດລ້າງພອດມັນສູງຢູ່ແລ້ວເນາະ. ແມ້ແຕ່ອາຈານເອງກໍຄືຜ່ານຈຸດລ້າງພອດມາຫຼາກຫຼາຍແລ້ວ ມັນກໍກ້າເວົ້າໄດ້ເນາະ. ດັ່ງນັ້ນການລ້າງພອດເຮົາ ເຮົາຈະລ້າງແບບໃຫ້ມັນໝົດໂຕບໍ່ເນາະ ຫຼືວ່າເຮົາລ້າງສະເພາະສ່ວນທີ່ເຮົາຍອມຮັບຄວາມສ່ຽງໄດ້ຊື່ໆ ໃຫ້ເຂົ້າໃຈແບບນັ້ນເລີຍ. ໂອເຄ ຖືວ່າຕອນນີ້ບາລານເຮົາມີຢູ່ປະມານ 3000 ເນາະທຸກຄົນເນາະ. ເຮົາເລີ່ມຕົ້ນດ້ວຍທຶນ 1000 ເນາະ. ກະເຊັດນີ້ທີ່ອາຈານແນະນຳໃຫ້ເນາະ ເຊັດສາມອໍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ ກໍຖືວ່າຜ່ານມາ 7 ເດືອນເນາະ ກໍມີ profit ຢູ່ປະມານ 200% ເນາະ ສຳລັບເຊັດນີ້ເນາະ ສາມາດເທຣດພອດສະແຕນດາດໄດ້ເນາະ. ນີ້ ຕົວນີ້ໜ້າຈະຮອດສຸດແມັກລັອດເຮົາແລ້ວ ເຫັນບໍ່ນີ້ເນາະ. ເວລາມັນສຸດແມັກລັອດ ເຮົາຈະສັງເກດເບິ່ງເນາະ ມາເບິ່ງແມັກລັອດເຮົາເດີເນາະ. ດຽວອາຈານມາເປີດເບິ່ງແມັກລັອດເຮົາກ່ອນ. ຖືວ່າເຮົາໃສ່ແມັກລັອດປະມານໜຶ່ງເນາະທຸກຄົນເນາະ ໜຶ່ງລັອດເນາະ. ຕົວນີ້ການໃສ່ແມັກລັອດມັນດີບ່ອນໃດ? ໜຶ່ງ ມັນຊ່ວຍເຊບພອດເຮົາເນາະ ບໍ່ໃຫ້ມັນເທຣດລັອດທີ່ມັນສູງເກີນບາລານເຮົາ. ຍົກຕົວຢ່າງ ມີບໍ່ແມັກລັອດ? ນີ້ ນີ້ ເຫັນລະ ນີ້ ເຫັນບໍ່? ເຮົາເທຣດມາ ຖືວ່າເຮົາຫາກໍໄດ້ແມັກລັອດຕົວນີ້ມາ ແລ້ວກໍສາມາດ TP ໄດ້ນະ 1000 ຈຸດນະ. ອັນນີ້ຄືຖືວ່າສຸດແມັກລັອດເຮົາແລ້ວ ທີ່ເຮົາເທຣດມາ ທີ່ເຮົາແບັກເທຣດມາແລ້ວໄປເນາະ. ແຕ່ວ່າບໍ່ທັນໄດ້ສຸດບາລານເຮົາເນາະ ເຮົາບໍ່ທັນໄດ້ສຸດບາລານເຮົາ. ມາລອງເບິ່ງສຸດບາລານເຮົາແລ້ວບໍ່? ຍັງເນາະທຸກຄົນເນາະ ຍັງບໍ່ທັນສຸດບາລານເຮົາເທື່ອ. ຄັນລະບົບ ລອບນີ້ ຄັນລະບົບເຮົາຈະຢຸດເທຣດ ກໍຄືບາລານເຮົາຕ້ອງເຫຼືອປະມານ 500 ເນາະ. ແຕ່ວ່າບາລານເຮົາ ເຮົາເປີດປະໄວ້ຢູ່ເນາະ ແຕ່ວ່າມັນຍັງມີຢູ່ 3000 ເນາະ ກໍຖືວ່າບໍ່ທັນໄດ້ສຸດບາລານເຮົາເທື່ອ. ກໍຄ່ອຍໆເຕີບໂຕໄປນະເນຍ. ຄັນຊັອດທີ່ມັນດຣອບລົງແຮງໆ ຊິຖືວ່າເປັນຊັອດທີ່ມັນຊົນແມັກລັອດເຮົາເນາະເນຍ. ກໍມີຊັອດທີ່ມັນດຣອບລົງມາເນາະ ກໍຖືວ່າມັນກໍສາມາດໄຕ່ເຕົ້າຂຶ້ນມາໄດ້. ຫຼືຊັອດນີ້ຄືກັນ ກໍຄ່ອຍໆໄຕ່ເຕົ້າຂຶ້ນມາ. ໂອເຄ ປ່ອຍມັນຣັນໄປກ່ອນ. ໃຜມີຄຳຖາມຫຍັງເພີ່ມເຕີມ ຢາກຖາມອາຈານ ຖາມໄດ້ເລີຍເນາະ ສຳລັບນັກຮຽນອາຈານເນາະ ທີ່ເບິ່ງໄລຟ໌ອາຈານປັດຈຸບັນນີ້ເນາະ ທຸກຄົນເນາະ ສາມາດຄອມເມັນຖາມອາຈານໄດ້ເນາະ. ໂອເຄ ກໍຖືວ່າສຸດໄປແລ້ວເນາະ ຍົກຕົວຢ່າງເຫັນບໍ່ເນາະ ກໍຖືວ່າເຮົາແບັກເທສຈົບໄປແລ້ວເນາະ ສຳລັບເຊັດນີ້ເນາະ ເຫັນບໍ່ ເຊັດນີ້ ກໍມາເບິ່ງຣີພອດມັນເບິ່ງໜ້ອຍໜຶ່ງເນາະທຸກຄົນເນາະ ເນຍ ກໍຖືວ່າເຮົາໃຊ້ຄວາມສ່ຽງ ຫຼືວ່າແມັກດຣໍດາວເຮົາເກືອບວ່າ 60% ຂອງພອດເນາະ ແຕ່ວ່າເຮົາຣັນມາປະມານເກືອບວ່າ 1 ປີເນາະ ກໍຖືວ່າເຕີບໂຕຢູ່ປະມານເກືອບວ່າ 300% ເຮົາຈະບວກຢູ່ປະມານ 2800 ເນາະ ຍົກຕົວຢ່າງ ອັນນີ້ຄືເຊັດມື້ລະສາມອໍເດີ ເຊັດມື້ລະສາມອໍເດີ ສຳລັບເຊັດຕົວນີ້ເນາະ. ບັດນີ້ ຄັນເຮົາເພີ່ມອໍເດີເປັນຫ້າເດຊະ ອາຈານຍົກຕົວຢ່າງ ເພີ່ມອໍເດີເປັນຫ້າ ກໍຖືວ່າມັນຈະເທຣດປະມານມື້ລະ 5000 ຈຸດແລ້ວບັດນີ້ເນາະ ແມ່ນເນາະ. ຄັນເຮົາເທຣດມື້ລະ 5000 ຈຸດເນາະ ໂອກາດທີ່ເຮົາຈະຂາດທຶນ ຫຼືວ່າລ້າງພອດມັນກໍສູງບໍ່? ມັນກໍສູງແຫຼະເນາະ ແຕ່ວ່າກໍເຊັ່ນດຽວກັນເນາະ ໂອກາດທີ່ເຮົາຈະມີກຳໄລ ຫຼືວ່າເທກໂປຣຟິດໃນການເຂົ້າເທຣດມັນສູງຂຶ້ນບໍ່? ມັນກໍສູງຂຶ້ນເນາະ ກໍຖືວ່າຂຶ້ນກັບຈຳນວນອໍເດີເຮົາເນາະ. ບັດນີ້ແມັກລັອດອາຈານໃສ່ປະມານຫ້າເນາະ ອາຈານໃສ່ຫ້າເລີຍ ຍົກຕົວຢ່າງ ທຶນໜຶ່ງເທົ່າເກົ່າເນາະທຸກຄົນເນາະ ມາເບິ່ງເນາະ ມັນຈະເຮັດກຳໄລໄດ້ຫຼືບໍ່. ຄວາມສ່ຽງເຮົານີ້ ເຮົາຈະປ່ອຍໃຫ້ມັນຣັນເຕັມແມັກໄປເລີຍເນາະ ສົມມຸດອາຈານບໍ່ໃສ່ເນາະ ອາຈານປິດໄວ້ເນາະ ກໍຄືເຮົາຣັນແບບເຕັມສະປີດ 1000 ຊະ ຍົກຕົວຢ່າງເນາະ ເຊັດນີ້ເນາະ ລອງເບິ່ງ ກໍຖືວ່າເທຣດປະມານຫ້າອໍເດີນະ ແມັກລັອດກໍປະມານຫ້າເນາະ. ເຊັດແລກນີ້ເຮົາກຳໄລຢູ່ປະມານເກືອບວ່າ 300% ເນາະ ກໍບໍ່ຮອດເນາະ ກໍປະມານ 280 ເນາະ 280% ເນາະ. ມາເບິ່ງເຊັດນີ້ເບິ່ງເນາະ ເຊັດຫ້າອໍເດີເບິ່ງ ເຊັດຫ້າອໍເດີຈະໄຫວບໍ່? ມາເບິ່ງນຳກັນເນາະ ນີ້ ອາຈານສະຕາດໄປເລີຍຊະ ມັນຈະບໍ່ເສຍເວລາເນາະທຸກຄົນເນາະ. ຖືວ່າເຊັດນີ້ກໍຄືມື້ລະຫ້າອໍເດີເນາະ ກໍຖືວ່າຫ້າອໍເດີກໍປະມານ 5000 ຈຸດເນາະ ສຳລັບທອງຄຳວິ່ງໃນປັດຈຸບັນນີ້ເນາະ ເຮົາຣັນໃນທາມເຟຣມເດເນາະ. ແຕ່ຖາມວ່າເປັນເຊັດທີ່ສົມດຸນບໍ່? ອາຈານຄິດວ່າສົມດຸນເນາະ ຄັນທຽບກັບສະພາບຕະຫຼາດທອງທີ່ມັນແລ່ນປັດຈຸບັນນີ້ເນາະ ຢ່າງໜ້ອຍສະເລ່ຍມື້ໜຶ່ງມັນກໍວິ່ງປະມານ 5000 ຈຸດຂຶ້ນເມືອແລ້ວໃນປັດຈຸບັນນີ້ເນາະ ຖືວ່າວິ່ງໜັກເລີຍເນາະ. ແຕ່ວັນສຸກແລ້ວນີ້ກໍຄືແລ່ນກັບໄປກັບມາກໍປະມານເກືອບວ່າ 2000 ຈຸດ 20000 ຈຸດເນາະທຸກຄົນເນາະ ຖືວ່າໜັກເອົາເລື່ອງເລີຍເນາະ ໜັກເອົາເລື່ອງເລີຍ. ໂອເຄ ໃຜມີຄຳຖາມຫຍັງເພີ່ມເຕີມຢາກຖາມອາຈານ ຖາມໄດ້ເນາະ ຄອມເມັນຖາມໄດ້ເລີຍເດີ. ກ່ອນເຮົາຈະ ເຮົາເບຣກຕົວນີ້ອີກ 3 ນາທີເນາະ. ດຽວນີ້ກໍໂມງເຮົາກໍປະມານ ທີ່ອາຈານໄລຟ໌ຢູ່ໜ້າຈໍນີ້ກໍປະມານ 8 ໂມງເຄິ່ງເນາະທຸກຄົນເນາະ. ດຽວເຮົາແບັກເທສຕົວນີ້ຈົບແລ້ວ ອາຈານຈະເປີດລາຄາທອງຄຳໃຫ້ທຸກຄົນເບິ່ງກ່ອນເນາະ. ເຮົາຈະມາວາງແຜນການເທຣດກັນໜ້ອຍໜຶ່ງກ່ອນຊະເນາະ ກ່ອນເຮົາຈະຈົບໄລຟ໌ເນາະ. ມີຄຳຖາມຫຍັງເພີ່ມເຕີມຢາກຖາມອາຈານກໍຄອມເມັນມາໄດ້ເລີຍເນາະ ຖາມໄດ້ເນາະ ຖາມໄດ້. ມາເບິ່ງເຊັດ 5 ອໍເດີເຮົາເນາະ ເນີ້ຍ ອັນນີ້ຈະເປັນເຊັດ 5 ອໍເດີເຮົາ ເຫັນບໍ່? ປະມານ 2 ເດືອນເນາະ ເຊັດນີ້ເນາະ ກະເຮົາ ບາລານເຮົາເພີ່ມມາປະມານ 100 ເປີເຊັນເນາະ ສຳລັບເຊັດນີ້ ຍົກຕົວຢ່າງ ເຊັດນີ້ອາຈານກຳລັງຣັນໃຫ້ທຸກຄົນເບິ່ງເນາະ ເຊັດນີ້ເນາະ. ຜູ້ໃດທີ່ມັກຖາມອາຈານວ່າຢາກໄດ້ເຊັດແບບເທຣດໜ້ອຍເນາະ ອັນນີ້ຄືເປັນເຊັດເທຣດໜ້ອຍແລ້ວເນາະ 5 ອໍເດີຕໍ່ມື້ເນາະ ເຊັດນີ້. ດູນຳກັນຕໍ່ເນາະທຸກຄົນເນາະ. ດຽວໃຫ້ມັນແບັກເທສໄປໝົດເລີຍເນາະ ເຮົາຈະໄປທຽບກັບໂຕເຊັດກ່ອນໜ້ານີ້ຫັ້ນເນາະ ເຊັດ 3 ອໍເດີຫັ້ນເນາະ ກັບເຊັດໂຕນີ້ ເພື່ອໃຫ້ມັນແຕກຕ່າງກັນເນາະ. ເວລາເອົາໄປຣັນກໍສາມາດເຊັດຄ່າທີ່ອາຈານແນະນຳໄດ້ເລີຍເນາະ ປັບລັອດລົງມາເທົ່ານີ້ເນາະ ແລ້ວກໍໃສ່ຈຳນວນອໍເດີປະມານເທົ່ານີ້ ຍົກຕົວຢ່າງ ໃສ່ 3 ອໍເດີ 5 ອໍເດີກໍໄດ້ຄືກັນ. ເປັນເຊັດທີ່ສາມາດຣັນທຶນໜ້ອຍໄດ້ເນາະ ຫຼືວ່າເຊັດຣັນພອດສະແຕນດາດເນາະ. ອາຈານຍົກຕົວຢ່າງເນາະ ພວກນີ້ຈະເປັນເຊັດຣັນພອດສະແຕນດາດໝົດເລີຍເນາະ ສຳລັບ 3 ອໍເດີກັບ 5 ອໍເດີຫັ້ນເນາະ. ໄປກ່ອນເນາະ ໄປກ່ອນ. ໃຜ ຄືຊິບໍ່ມີໃຜມີຄຳຖາມແລ້ວເນາະ ບໍ່ເຫັນພິມບອກອາຈານເລີຍ. ໃຜຍັງເບິ່ງອາຈານໄລຟ໌ຢູ່ປັດຈຸບັນນີ້ທຸກຄົນເນາະ ຄອມເມັນບອກກັນແດ່ເດີ. ດຽວເຮົາຈົບໄລຟ໌ຕົວນີ້ກ່ອນເນາະ ຈົບການແບັກເທສຕົວນີ້ກ່ອນເນາະ ເຮົາເຖິງຈະໄປວິເຄາະຕະຫຼາດເນາະທຸກຄົນເນາະ. ຖືວ່າມື້ນີ້ອາຈານໄລຟ໌ມາ 1 ຊົ່ວໂມງແລ້ວເນາະ 1 ຊົ່ວໂມງແລ້ວ. ໂອເຄ ຕອນນີ້ບາລານເຮົາເພີ່ມມາເນາະ ເປັນ 4,000 ແລ້ວເນາະ. ກໍຖືວ່າສິ່ງທີ່ເຮົາເຫັນໄດ້ຊັດເຈນເນາະ ສຳລັບເຊັດ 5 ອໍເດີເນາະ ມາເຮັດໃຫ້ລະບົບເຮົານີ້ເທຣດເພີ່ມມາອີກ 2 ອໍເດີເນາະທຸກຄົນເນາະ. ເຮັດໃຫ້ມັນເທຣດມື້ລະປະມານ 5 ອໍເດີ ກໍສະເລ່ຍເນາະ ຄັນຈາກ SL TP ກໍ 5,000 ຈຸດເນາະ 5,000 ຈຸດ. ໂອເຄ ໄປແລ້ວເນາະ. ໃກ້ຈະສຳເລັດແລ້ວ. ສຳລັບໂຕ EA ເທຣດເດີອິດສະຫຼະໂຕນີ້ເນາະ ອາຈານໃຫ້ໃຊ້ສະເພາະຄົນທີ່ພ້ອມຈະໃຊ້ຈິງໆເນາະທຸກຄົນເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ເນາະ ນັກຮຽນອາຈານເຖິງຈະ ສາມາດເອົາລະບົບໄປໃຊ້ໄດ້ເນາະ. ໃຫ້ເຂົ້າໃຈແບບນັ້ນເນາະ. ໃນຕະຫຼາດມັນສ່ຽງເນາະ, ທຸກລະບົບມັນສ່ຽງຢູ່ແລ້ວເນາະ. ຄັນເຮົາບໍ່ສຶກສາ ຫຼື ເຮັດຄວາມເຂົ້າໃຈກ່ຽວກັບລະບົບຕົວນັ້ນເນາະ, ເຮົາກໍບໍ່ຈຳເປັນຕ້ອງມາໃຊ້ມັນເນາະ, ໃຫ້ເຂົ້າໃຈແບບນັ້ນເລີຍເນາະ. ຄັນເຮົາສຶກສາກ່ຽວກັບລະບົບໄດ້ແລ້ວເນາະ, ເຮົາເຂົ້າໃຈກ່ຽວກັບລະບົບແລ້ວເນາະ, ຄັນເຮົາຍອມຮັບຄວາມສ່ຽງໄດ້ ໂອເຄ ເຮົາສາມາດເອົາລະບົບອາຈານໄປໃຊ້ໄດ້ເລີຍເນາະ, ເອົາໄປລັນພອດສ່ວນຕົວເຮົານີ້ແຫຼະເນາະ. ໂອເຄ ໃກ້ເຕັມແລ້ວ. ຈະຈົບແລ້ວທຸກຄົນເນາະ, ໃກ້ຈະຈົບແລ້ວເນຍ. ກໍຖືວ່າບາລານເຮົາເພີ່ມມາປະມານ 4,000 ເນາະ, ຈາກທຶນ 1,000 ເນາະເນຍ. ຈະໄປຮອດບໍ່ພັນ? ລຸ້ນນຳກັນເນາະ, ລຸ້ນນຳກັນ. ໂອເຄ ຈົບພຽງເທົ່ານັ້ນເນາະທຸກຄົນເນາະ. ເນຍ ເຮົາມາສັງເກດເບິ່ງເນາະ, ເນຍ ກໍຖືວ່າຊຸດກ່ອນນີ້ເຮົາເຕີບໂຕຢູ່ປະມານ 200 ເປີເຊັນເນາະ, 200 ປາຍເປີເຊັນເນາະ. ລອບນີ້ເຮົາເຕີບໂຕຢູ່ປະມານ 480 ເປີເຊັນເນາະ. ຍົກຕົວຢ່າງ ເຫັນບໍ່? ອັນນີ້ຄືເຮົາເພີ່ມຫ້າອໍເດີມາເນາະ, ເທຣດໃຫ້ມັນເທຣດປະມານຫ້າອໍເດີຕໍ່ມື້ເນາະ, ກໍຄືປະມານຫ້າອໍເດີ ກໍປະມານຈະຖືກຢູ່ປະມານ 5,000 ຈຸດເນາະ, ຄັນສ່ວນ SL TP ສຳລັບເຊັດຕົວນີ້ເນາະ. ໂອເຄ ອັນນີ້ກໍຖືເປັນການແບັກເທຣດໃຫ້ທຸກຄົນເຫັນພາບເນາະ ກ່ຽວກັບລະບົບເນາະ, ເວລາເຮົາຈະເອົາໄປໃຊ້ເນາະ, ສຳຄັນກໍຄືຕ້ອງໄປແບັກເທຣດເບິ່ງກ່ອນເນາະ, ແລ້ວກໍເປັນເຊັດທີ່ອາຈານຕັ້ງຄ່າໃຫ້ເນາະ ໃນການເອົາໄປລັນເບິ່ງ ຍົກຕົວຢ່າງເນາະ. ໂອເຄ ກະສຳລັບການແບັກເທຣດ EA ເທຣດເດີອິດສະຫຼະເນາະ ກະຈະມີພຽງເທົ່ານີ້ເນາະ, ແລ້ວກະເຊັດຄ່າທີ່ເຮົາຈະໃຊ້ລັນນະເນາະ ກະຈະມີຢູ່ປະມານສອງເຊັດ ສາມເຊັດເນາະ, ເຊັດສາມອໍເດີ ເຊັດຫ້າອໍເດີ ແລ້ວກະເຊັດດີຟໍມັນຫັ້ນເນາະ, ເຊັດທີ່ໃຊ້ລັນພອດເຊັນຫັ້ນ ປະມານນັ້ນເນາະ. ໂອເຄ ໃຜມີຄຳຖາມຫຍັງເພີ່ມເຕີມບໍ່ ຈະຖາມອາຈານຕໍ່ ກະສາມາດຄອມເມັນເຂົ້າມາໄດ້ເລີຍເນາະທຸກຄົນເນາະ. ຄັນບໍ່ມີກະຖືວ່າເຮົາຈະມາວິເຄາະຕະຫຼາດກ່ອນ ເຮົາຈະຈົບໄລກັນເນາະ, ກ່ອນຈະຈົບບົດຮຽນເຮົາຫັ້ນເນາະ. ມີບໍ່ ຫຼືບໍ່ມີ? ຄັນບໍ່ມີກະກຽມໄປເດີນີ້ເນາະ. ສຳລັບໂຕເທຣດມືຫັ້ນເນາະ ໃນສ່ວນໂຕເທມເທຣດນີ້ ອາຈານກະໄດ້ສອນໄປແລ້ວເນາະ, ຜູ້ໃດທີ່ຈະເອົາເທມເທຣດໄປໃຊ້ ກະທຸກຄົນກະສາມາດເອົາໄປເທຣດ ໄປໃຊ້ໄດ້ເລີຍເນາະ. ສຳລັບໂຕເທມເທຣດນີ້ເນາະ ສຳລັບເທມເທຣດກົດສາຍດຽວກັນເດີ. ໂອເຄ ໃນສ່ວນໂຕເທມເທຣດໂຕນີ້ຄືອາຈານເຄີຍເອົາໃຫ້ໄປແລ້ວເນາະ, ກໍສາມາດເອົາໄປໃຊ້ໄດ້ນະທຸກຄົນເນາະ, ສາມາດເອົາໄປໃຊ້ໄດ້ນະ ຍົກຕົວຢ່າງ ສຳລັບເທມເທຣດນັ້ນ. ໂອເຄ ກະດຽວເຮົາມາເບິ່ງລາຄາທອງຄຳນຳກັນກ່ອນບາດໜຶ່ງເນາະ ກ່ອນເຮົາຈະຈົບໄລເນາະ. ອາຈານເພີ່ມໂຕນີ້ມາໃຫ້ ວ່າຈະໃຫ້ນັກຮຽນໄປລອງເບິ່ງເນາະ. ອາດຈະເພີ່ມເຊັດນີ້ມາໃຫ້ ກໍດຽວເຮົາມາເບິ່ງແນວໂນ້ມເນາະ. ໂຕນີ້ຈະເປັນເຊັດທີ່ໃຊ້ເທຣດໃນທາມເຟຣມ M1 ນະທຸກຄົນເນາະ. ເຊັດນີ້ອາຈານອັບເດດມາຈາກໂຕເທມເທຣດຫັ້ນເນາະ, ແຕ່ວ່າຈະເປັນເຊັດທີ່ໃຊ້ງານໃນທາມເຟຣມ M1 ເນາະ. ໂອເຄເນາະ ອັນນີ້ອາຈານເພີ່ມຫຍັງມາໃຫ້ນະ ຄືອາຈານຈະເພີ່ມໂຕ round number ມາເນາະທຸກຄົນເນາະ, round number ມາ. ສິ່ງທີ່ອາຈານເພີ່ມໃຫ້ຈະເປັນໂຕ round number ເນາະ ແລ້ວກໍຈະມີໂຕ time market ເຮົາເນາະທຸກຄົນເນາະ ຫຼືວ່າສ່ວນເວລາທີ່ເຮົາຈະເທຣດເນາະ. ອັນນີ້ຄືອາຈານກໍເຊັດມາໃຫ້ຮຽບຮ້ອຍເນາະ. ຈະມີໂຕໃດແດ່ເນາະ. ອັນນີ້ຈະເປັນເຊັດທີ່ສາມາດເອົາໄປເທຣດໄດ້ໃນ M1 ເນາະ, ຫາສັນຍານເຂົ້າເທຣດແບບມື້ຕໍ່ມື້ເນາະ ໃນທາມເຟຣມໂຕ M1 ເນາະ. ອັນນີ້ອາຈານອັບເດດມາໃຫ້ ອັບເດດມາໃຫ້. ໂອເຄ ເວລາເຮົາເທຣດເນາະ ເຮົາຈະເທຣດຊ່ວງຕະຫຼາດເນາະ, ມັນຈະມີໂຕຕະຫຼາດ ອອສເຕຣເລຍເນາະ ກໍຄືຊັນນີເນາະ ແລ້ວກໍມີໂຕກຽວຍີ່ປຸ່ນເນາະທຸກຄົນເນາະ ແລ້ວກໍມີລອນດອນເນາະ ຕະຫຼາດຢູໂຣບເນາະ ແລ້ວກໍມີນິວຢອກເນາະ. ໂອເຄ ບັດນີ້ເຮົາມາເບິ່ງການ cover ຂອງຕະຫຼາດກ່ອນເນາະ ເວລາເຮົາຈະເທຣດເນາະ ຊ່ວງທີ່ຕະຫຼາດມັນ cover ກັນເນາະ ຫຼືວ່າມັນໂຄມກັນແບບນີ້ເນາະ ຊ່ວງທີ່ຕະຫຼາດຊັນນີກັບໂຕກຽວເນາະ ກໍຖືວ່າເປັນຊັອດທີ່ມີວອລຸ່ມເນາະ ຊ່ວງເຊົ້າເນາະ ອາຈານຍົກຕົວຢ່າງເນາະ ຖືວ່າເປັນຊັອດທີ່ມີວອລຸ່ມຊ່ວງເຊົ້າເນາະ. ບັດນີ້ຫຼັງຈາກນັ້ນ ກ່ອນໂຕກຽວເນາະ ຍີ່ປຸ່ນສົ່ງທ້າຍໃຫ້ລອນດອນເນາະ ເນຍ ຕະຫຼາດລອນດອນເນາະ ຖາມວ່າວອລຸ່ມຫຼາຍບໍ່? ກໍບໍ່ຫຼາຍເນາະ ແຕ່ວ່າຊ່ວງທີ່ນິວຢອກເນາະ cover ກັບລອນດອນຫັ້ນເນາະ ມັນຈະມີວອລຸ່ມຄ່ອນຂ້າງຈະສູງເນາະ ແລ້ວກໍຊ່ວງທີ່ອາເມລິກາປິດຕະຫຼາດເນາະ ກໍຖືວ່າຄ່ອນຂ້າງຈະສູງເນາະ. ຕົວນີ້ເປັນເຊດທີ່ອັບເດດມາສຳລັບຕົວເທຣນເທຣດຫັ້ນເນາະ ໃຫ້ທຸກຄົນເຂົ້າເທຣດໄດ້ງ່າຍຂຶ້ນ. ໜຶ່ງ ມັນຈະມີ round number ທີ່ອາຈານເຊັດໄວ້ໃຫ້ ກໍຄືປະມານຫ່າງກັນປະມານ 2,500 ຈຸດເນາະ ກໍຄືຄັນເຮົານັບໄປສອງຕາກາໂລປະມານ 5,000 ຈຸດເນາະ ນັບໄປເລີຍສອງຕາກາໂລນີ້ເນາະ ຖືວ່າເຊັດນີ້ປະມານ 5,000 ຈຸດເນາະ ເພື່ອໃຫ້ເຮົາສາມາດວິເຄາະຕະຫຼາດເນາະ ຫຼືວ່າຫາຊັອດເຂົ້າເທຣດສະພາບຕະຫຼາດທອງຄຳໃນປັດຈຸບັນ ທີ່ມັນວິ່ງປະມານມື້ລະ 5,000 ຈຸດ ຫາ 10,000 ຈຸດ ເປັນມື້ປົກກະຕິແລ້ວ ທຸກມື້ນີ້ ກໍຖືວ່າອາຈານຈະເອົາສະເລ່ຍປະມານ 5,000 ຈຸດຊະ ໃຫ້ທຸກຄົນເບິ່ງເນາະ ແລ້ວກໍເຮົາຈະຫາໂຊນຫຼິ້ນແບບນີ້ເນາະ. ອາຈານຍົກຕົວຢ່າງເນາະ ເວລາລາຄາເຂົ້າມາຊົນເນາະ ຫຼືວ່າ ໂອເຄ ຊ່ວງທີ່ເທຣນຕະຫຼາດມັນເປັນຫຍັງເນາະ ເຮົາສາມາດເທຣດໄດ້ບໍ່? ເຮົາສາມາດເທຣດໄດ້. ໂອເຄ ມາເບິ່ງຫຼັກການໂຕໄຊໂຕນີ້ກ່ອນເນາະ ອາຈານຈະສອນໃຫ້ເນາະ. ຄືແນວໂນ້ມໂດຍລວມສຳລັບຕະຫຼາດທອງຄຳເນາະ ມາເບິ່ງ H1 ກ່ອນເນາະ ຖືວ່າເທຣນຕະຫຼາດໃນປັດຈຸບັນເນາະທຸກຄົນເນາະ ກໍຖືວ່າຝັ່ງບາຍມັນຍັງຄ່ອນຂ້າງຈະແຂງແຮງຢູ່ເນາະ ແຕ່ວ່າ ໂອເຄ ເຮົາເທຣດຝັ່ງເຊລຈັ່ງຊີ້ໄດ້ບໍ່ເນາະ ຄັນຮອບເດເນາະ. ໂອເຄ ຮອບເດເນາະ ເຫັນແລ້ວເນາະ ມີໄລຍະສຳຄັນແລ້ວ ເດໜຶ່ງປິດລັກສະນະແບບນີ້ເນາະ ກໍຖືວ່າເປັນເດໜຶ່ງທີ່ວິ່ງຄ່ອນຂ້າງຈະເອົາເລື່ອງເລີຍ ມື້ວັນສຸກນີ້ເນາະ ວິ່ງກໍເກືອບວ່າ 20,000 ຈຸດເນາະທຸກຄົນເນາະ ທັງໄປທັງກັບເນາະ ຖືວ່າໜັກເລີຍ. ດັ່ງນັ້ນ ໂອເຄ ເວລາເຮົາຈະເຂົ້າເທຣດແບບນີ້ເນາະ ເຮົາເຫັນເທຣນມັນມາແລ້ວເນາະ ເດໜຶ່ງມີໂອກາດຈະກັບໄດ້ໄກບໍ່? ກໍມີໂອກາດກັບໄດ້ເນາະ ແຕ່ວ່າມັນຈະລົງໄປຮອດໃສລະ? ແຕ່ວ່າແນວໂນ້ມໂດຍລວມເນາະ ເທຣນທີ່ຕະຫຼາດມັນຂຶ້ນມາຍັງເປັນຝັ່ງບາຍຄ່ອນຂ້າງຈະແຂງແຮງເລີຍເນາະ. ດັ່ງນັ້ນເຮົາຈະຫາຊັອດເຂົ້າເທຣດເນາະ ອາຈານຈະໃຊ້ M1 ເນາະ ສຳລັບຕົວເທຣນຕົວນີ້ ເພື່ອໃຫ້ທຸກຄົນສາມາດຫາໂຊນເຂົ້າຫຼິ້ນໄດ້ເນາະ ແລ້ວກໍມາເບິ່ງເຮົາເຂົ້າເທຣດຢູ່ໂຊນເວລາໃດເນາະ. ນີ້ຍົກຕົວຢ່າງ ສົມມຸດຕະຫຼາດມັນເປັນເທຣນຂາຂຶ້ນແບບນີ້ເນາະ ອາຈານຍົກຕົວຢ່າງເດີ ເວລາຕະຫຼາດເປັນເທຣນຂາຂຶ້ນແບບນີ້ເນາະ ຄັນເຮົາຈະຊື້ແຖວໂຊນນີ້ເນາະທຸກຄົນເນາະ 4,200 ເນາະ ເນີ້ຍ ລໍລາຄາຣີບາວມາຫາເສັ້ນສະຄອບເປີເນາະ ແຖວໂຊນ 4,200 ສາມາດຊື້ຂຶ້ນມາໄດ້ເລີຍ ຊື້ຂຶ້ນມາໄດ້ ຫຼືວ່າຄັນລາຄາເບຣກນີ້ຂຶ້ນມາເນາະ ແລ້ວເທຣນບໍ່ທັນປ່ຽນເນາະ ເຮົາກໍສາມາດໂຟໂລໄດ້ຄືກັນ. ອັນນີ້ຄືຫາຈຸດເຂົ້າຕາມສູດເກົ່າເນາະ ກໍຄືລໍລາຄາຣີບາວຫາເສັ້ນສະຄອບເປີຊື່ ຝັ່ງບາຍເນາະ. ໂອເຄ ເທຣນມື້ນັ້ນ M1 ເປັນຝັ່ງບາຍເນາະ ລາຄາມານີ້ເຮົາຊື້ໄດ້ເນາະ ແຕ່ວ່າເຫດຜົນທີ່ອາຈານໃສ່ round number ໄວ້ໃຫ້ກໍຄື ເພື່ອໃຫ້ທຸກຄົນເບິ່ງຮອບທີ່ມັນຂຶ້ນມາແບບນີ້ເນາະ. ຄັນເຮົາຊື້ຢູ່ໂຊນນີ້ມາປຶບເນາະ ລາຄາຂຶ້ນມາແຖວໂຊນ 4,250 ນີ້ ເຮົາສາມາດໂຄດໂປຣຟິດໄດ້ບໍ່ເນາະ? ສາມາດໂຄດໄດ້ເນາະ ໃນກອບ 5,000 ຈຸດແບບນີ້ເນາະ ຫຼືວ່າຜູ້ໃດທີ່ໄດ້ເຂົ້າຢູ່ໂຊນນີ້ເນາະ ຄັນຈະມາອອກກໍຄືສາມາດມາອອກໃນໂຊນນີ້ໄດ້ເລີຍ. ເຮົາຈະເກັບຮອບລະປະມານ 2,000 ຈຸດຂຶ້ນເມືອ ເພື່ອໃຫ້ມັນເທຣດກັບສະພາບຕະຫຼາດທອງຄຳທີ່ມັນວິ່ງແບບນີ້ໄດ້. ຍົກຕົວຢ່າງເນາະ ຊ່ວງທີ່ມັນເປັນເທຣນຝັ່ງບາຍເດີເນາະ ເທຣດຝັ່ງບາຍຄືເກົ່າເນາະ ບໍ່ມີຫຍັງເລີຍເນາະ ໃຊ້ M1 ເນາະ. ເນີ້ຍ ຕະຫຼາດເປັນເທຣນຝັ່ງບາຍກໍເທຣດຝັ່ງບາຍແລ້ວກໍຈົບເນາະ ຫຼືວ່າຊັອດແບບນີ້ຄືກັນເນາະ ຊັອດແບບນີ້ ຊັອດແບບນີ້ຄືກັນ ອາຈານຍົກຕົວຢ່າງເນາະ ຊັອດແບບນີ້ຖາມວ່າເຮົາເທຣດຝັ່ງບາຍໄດ້ບໍ່? ມື້ວັນທີ 15 ເນາະ ໄດ້ເນາະທຸກຄົນເນາະ. ເນີ້ຍ ເທຣນເປັນອັບເທຣນແລ້ວ ຈັ່ງຊີ້ເນາະ ລໍລາຄາມາຫາເສັ້ນສະຄອບເປີເນາະ. ບາງຄັ້ງລາຄາບໍ່ມາຫາເສັ້ນສະຄອບເປີເນາະ ແຕ່ວ່າມັນວິ່ງມາຫາເສັ້ນ round number ເຮົາແຖວໂຊນນີ້ ເຮົາຊື້ຂຶ້ນໄປໄດ້ເລີຍບໍ່? ແຖວລາຄາ 4,150 ຊື້ໄດ້ຄືກັນ ບາຍໄດ້ຕາມ round number ໄດ້ຄືກັນເນາະ ແລ້ວປະສົມກັບເທຣນທີ່ເປັນອັບເທຣນແບບນີ້ເນາະ ແລ້ວເທກໂປຣຟິດເຮົາເນາະ ຄັນເກັບຕາກາໂລແລກນີ້ ກໍຄືເຮົາຈະໄດ້ຢູ່ 2,500 ຈຸດເນາະ ຄັນເກັບຕາກາໂລທີສອງເນາະ ເຮົາຈະໄດ້ປະມານ 5,000 ຈຸດພາຍໃນມື້ນັ້ນເນາະ ກໍຖືວ່າຈົບເນາະ. ຫຼືວ່າ ໂອເຄ ຄັນເຮົາລໍບໍ່ໄດ້ເຂົ້າໂຊນນັ້ນເນາະ ມັນຈະມີຊັອດທີ່ລາຄາວິ່ງມາ ເນາະ ວິ່ງມາແບບນີ້ ແລ້ວເຮັດໃຫ້ເທຣນມັນປ່ຽນເປັນຂາລົງໃນ M1 ເນາະ ແຕ່ວ່າລາຄາບໍ່ສາມາດມາຫາເສັ້ນສະກັອບເປີເນາະ. ແຕ່ຖາມວ່າມັນບໍ່ມາຮອດເນາະ ຄັນເຮົາເຂົ້າຕາມລາວນຳເບີມັນ ແຖວໂຊນລາຄາ 4,200 ຈັ່ງຊີ້ນະ ເກັບໄດ້ບໍ່? ເກັບໄດ້ເນາະ ເຮົາກໍເກັບອອກໄດ້ຄືກັນເນາະ ປະມານ 2,000 ຈຸດ ຫຼືວ່າ 1,000 ຈຸດເນາະ ອອກໄດ້ ຍົກຕົວຢ່າງເນາະ. ອັນນີ້ໃຫ້ເຂົ້າໃຈເລີຍເນາະ. ຫຼັງຈາກນັ້ນຕະຫຼາດເຮັດຫຍັງອາຈານເນາະ? ຕະຫຼາດມັນເປັນເທຣນຂາຂຶ້ນເນາະທຸກຄົນເນາະ ເນີ້ຍ ຊ່ວງທີ່ຕະຫຼາດເປັນເທຣນຂາຂຶ້ນນີ້ ລາຄາວິ່ງມາຫາເສັ້ນສະກັອບເປີນີ້ ເຮົາບາຍໄດ້ເລີຍເນາະ ກໍຖືວ່າເຮົາຈະບາຍຢູ່ໃນກອບນີ້ແຫຼະເນາະ ລາຄາ 4,175 ເນາະ ແລ້ວກໍສາມາດເທກໂປຣຟິດໄດ້ເນາະ ຕາມເທຣນມັນເລີຍເນາະ ເນີ້ຍ ຕາມເທຣນມັນ ເທກໄດ້ 2,500 ຈຸດ ກໍເກັບອອກຢູ່ໂຊນນີ້ເນາະ. ລາວນຳເບີນີ້ອາຈານເອົາໄວ້ໃຫ້ເບິ່ງໂຊນມັນເນາະ ເວລາຈະໂຄດໂປຣຟິດເນາະ ຫຼືວ່າ TP ອອກ ເວລາເຮົາເຂົ້າເນາະ ໂດຍເທຣນເຮົາ ຍົກຕົວຢ່າງເນາະ ຫຼືວ່າມື້ວັນສຸກຊະ ຍົກຕົວຢ່າງຈັ່ງຊີ້ເນາະ ທີ່ເພີ່ມມາ ເຫັນບໍ່? ກໍຖືວ່າຈັດໄດ້ເນາະ. ນີ້ຄືຊັອດມື້ວັນສຸກທີ່ມັນທຸບລົງມາໜັກໆຫັ້ນນະເນາະທຸກຄົນເນາະ. ໂອເຄ M1 ນີ້ເຮົາບໍ່ທັນໄດ້ປ່ຽນເດີ ເທຣນບໍ່ທັນປ່ຽນເນາະ. ມັນຈະມີຊັອດທີ່ລາຄາທຸບລົງມາເນາະ ທຸບລົງມາຫາເສັ້ນສະກັອບເປີເນາະ ນີ້ ແຖວໂຊນລາຄາ 4,300 ເນາະ 4,300 ກໍຖືວ່າເປັນຊັອດທີ່ເຮົາສາມາດບາຍໄດ້ເນາະ ສາມາດບາຍໄດ້ທອງຄຳເນາະ ກໍຖືເປັນຊັອດຫຼິ້ນໄດ້ຄືກັນ. ຫຼັງຈາກນັ້ນເທຣນມັນປ່ຽນຈັ່ງຊີ້ ຄັນເທຣນມັນປ່ຽນແບບນີ້ປຶບເນາະ ສິ່ງທີ່ເຮົາຕ້ອງໂຟກັສກໍຄືລໍລາຄາຣີບາວມາຫາເສັ້ນສະກັອບເປີຝັ່ງເຊລເນາະ. ຖືຊັອດນີ້ກໍເຊລໄດ້ເນາະ ເຊລລົງມາເລີຍເນາະທຸກຄົນເນາະ ເຊລລົງມາໄດ້ເນາະ ກໍສາມາດເກັບໄດ້ສອງຕາກະໂລກໍປະມານ 5,000 ຈຸດເນາະ. ເອົາລາວນຳເບີມາຊ່ວຍເນາະ ເພື່ອໃຫ້ທຸກຄົນຫາຈຸດເຂົ້າເທຣດໄດ້ງ່າຍຂຶ້ນອີກ ສຳລັບໂຕເທມເທຣດອາຈານຫັ້ນເນາະ. ໂອເຄ ຍົກຕົວຢ່າງເດີ ອາຈານຍົກຕົວຢ່າງເນາະ. ແລ້ວປັດຈຸບັນນີ້ເນາະ ຄັນເຮົາຈະເທຣດມື້ອື່ນນີ້ເນາະ ສະເພາະ M1 ນີ້ ທຸກຄົນຮູ້ບໍ່ເນາະ ເວລາເຮົາຈະເຂົ້າບາຍ ເຮົາຈະບາຍຢູ່ໂຊນໃດ? ໂອເຄ M1 ເຮົາເຫັນແລ້ວວ່າຕະຫຼາດເປັນຫຍັງ ເປັນຝັ່ງບາຍເນາະ. ອາຈານຈະມາກລາຄາແລກໄວ້ໃຫ້ ກໍຄືລໍລາຄາຣີບາວຫາເສັ້ນສະກັອບເປີ ຄືເບິ່ງ ຄັນຈະໂຟໂລບາຍຂຶ້ນໄປເນາະ ໃນ M1 ເນາະ ຊັອດຕະຫຼາດຊ່ວງເຊົ້າເນາະ ເບິ່ງລາຄາ 4,200 ເນາະ ແລ້ວກໍລາຄາ 4,225 ເນາະ ເບິ່ງໄວ້ໂຊນນີ້ເນາະ. ຄັນຈະບາຍໄມ້ແລກນະ ນີ້ຈະເປັນບາຍໄມ້ສອງເນາະ ຄັນເທຣນບໍ່ທັນປ່ຽນເດີເນາະ ຍົກຕົວຢ່າງ ສາມາດບາຍໄດ້ເນາະ ສຳລັບ M1 ເນາະ. ອັນນີ້ຄືຊັອດເຂົ້າເທຣດ M1 ພາຍໃນມື້ ໂດຍໃຊ້ເທມ ເຂົ້າເງື່ອນໄຂລະບົບແລ້ວຄ່ອຍກົດມັນເນາະ ບໍ່ເຂົ້າເງື່ອນໄຂກໍບໍ່ຕ້ອງກົດມັນ ລໍຢ່າງດຽວເນາະທຸກຄົນ. ປະມານນີ້ເລີຍເນາະ. ອັນນີ້ຖືວ່າເປັນເທມທີ່ອາຈານອັບເດດມາໃຫ້ໃໝ່ເນາະ ເພື່ອໃຫ້ທຸກຄົນສາມາດຫາໂຊນຫຼິ້ນຕະຫຼາດໄດ້ງ່າຍຂຶ້ນ ປະມານນັ້ນເລີຍເນາະ ປະມານນັ້ນ. ໂອເຄ ກະສຳລັບມື້ນີ້ກະຊິມີປະມານນີ້ແຫຼະເນາະທຸກຄົນເນາະ ສຳລັບການແບັກເທຣດ EA ເນາະ ແລ້ວກະການເຊັດຄ່າການລັນ EA ເທຣດເດີຊະ ໃຫ້ເໝາະສົມກັບທຶນເຮົາ ເວົ້າງ່າຍໆຊະເນາະ. ດຽວວັນຈັນນີ້ມາເບິ່ງເຊັດທີ່ອາຈານລັນໃຫ້ທຸກຄົນເບິ່ງເນາະ. ດຽວເຮົາມາລຸ້ນກັນເນາະ ອັນນີ້ອາຈານໃຊ້ເຊັດ 5 ອໍເດີເນາະ. ມາເບິ່ງເຊັດທີ່ອາຈານໃຊ້ 5 ອໍເດີເນາະ ທັງສອງພອດເລີຍເນາະ ຈະເປັນໂຕນີ້ແດ່ເນາະ ໂຕໂບຣກອິນເຕີສະເຕລາເນາະ ໃຫ້ເຊັດ 5 ອໍເດີ ແລ້ວກໍໂບຣກໂຕນີ້ຫັ້ນເນາະ MH Market ຫັ້ນເນາະ. ກໍຖືວ່າມີປະມານສອງໂບຣກເນາະ ທີ່ອາຈານໃຊ້ເຊັດ 5 ອໍເດີພາຍໃນມື້ເນາະ ເພື່ອໃຫ້ທຸກຄົນສາມາດໃຊ້ງົບລັນໜ້ອຍເນາະ ຫຼືວ່າທຶນທີ່ມັນຕ່ຳລັນໄດ້ເນາະ ເພື່ອເປັນການເບິ່ງລະບົບ ແລະກໍໝູນໃຊ້ລະບົບຢ່າງຖືກວິທີເນາະ ເລີ່ມຕົ້ນດ້ວຍທຶນທີ່ໜ້ອຍດີທີ່ສຸດເນາະ ປະມານນັ້ນເລີຍເນາະທຸກຄົນເນາະ. ໂອເຄ ມາຮອດນີ້ອາຈານຂໍຈົບໄລຟ໌ພຽງເທົ່ານີ້ເນາະ ກໍຂໍຂອບໃຈເນາະ ສຳລັບນັກຮຽນທີ່ເບິ່ງໄລຟ໌ອາຈານຈົນຈົບເນາະ. ກະສຳລັບນັກຮຽນທ່ານໃດທີ່ເບິ່ງໄລຟ໌ອາຈານບໍ່ທັນເນາະ ກໍສາມາດເບິ່ງໄດ້ເນາະ ຫຼືວ່າເບິ່ງບົດຮຽນຍ້ອນຫຼັງໄດ້ຢູ່ຊ່ອງຢູທູບອາຈານເນາະ. ມາຮອດນີ້ກໍຈະມີປະມານນີ້ແຫຼະເນາະທຸກຄົນເນາະ ຂໍຂອບໃຈ.